ລ້ວກໍສາຍຕາ ທ່າທາງແບບວ່າເຮົາຢ້ານບໍ່ ຫຼືວ່າເຮົາແບບໃດ ເຮົາຕົກໃຈບໍ່ ຫຼືວ່າແນວໃດ ເຮົາຄືແບບ ຄືຄົນຢ້ານນີ້ນະ ຄືແບບວ່າສັ່ນໆ. ຫຼັກໆຫັ້ນ ຄັນຖາມວ່າຢ້ານບໍ່ ກະຢ້ານອີ່ຫຼີ ອະລໍຫັ້ນ ບໍ່ແມ່ນວ່າຢ້ານແບບນັ້ນ ແຕ່ວ່າຢ້ານຫຼັກໆ ແລ້ວແມ່ນເຮົາຢ້ານແນວທີ່ວ່າເຮົາແນມບໍ່ເຫັນຫັ້ນແຫຼະ ຄືແບບໜຶ່ງມາ. ແຕ່ວ່າຕອນນີ້ກໍຄືເປັນແນວໃດ ແບບວ່າຄວາມຮູ້ສຶກເນາະ ດີຂຶ້ນລະບໍ່? ຈິງນະ ຖ້າເຮົາຊິເວົ້ານະ ເລື່ອງບໍ່ດີຫັ້ນ ເກີດກັບເຮົາຫັ້ນ ໜັກກວ່ານີ້ກໍມີ ຄືອ້າຍລາວ ຄືເຮົາເຈີສ່ຳນີ້ ເຮົາຍັງວ່າໜ້ອຍ. ອ້າວ ບໍ່ວ່າຕິ ເຮົາພໍ້ແບບພໍ້ກັບໂຕເອງນີ້ ເຈັບຕົນໂຕໃນເຮົານີ້ ເຮົາກົວນີ້ແຫຼະ ທີ່ຜ່ານມາຫັ້ນແຫຼະ ຄືຄຳເວົ້າຂອງອ້າຍລາວນີ້ ເຮົາຖືວ່າບໍ່ປານໃດ ແບບເປັນຄຳເວົ້າຊື່ໆ ເຮົາເຈີມາກັບໂຕເຮົາໜັກກວ່ານີ້ ແຕ່ເຮົາບໍ່ເຄີຍອອກມາເວົ້າ ແບບມັນເປັນເລື່ອງບໍ່ດີ ເປັນເລື່ອງເກົ່າມາແລ້ວຫັ້ນນະ ແບບອະດີດຫັ້ນນະ ແບບເຄີຍພໍ້ມາແລ້ວ ແບບວ່າຖືກອັນ ສ່ຽວແລ້ວກໍຖືກຕົບຕີຫຍັງແບບນີ້ຫັ້ນນະ ກັບເລື່ອງແຕ່ກີ້ຫັ້ນນະ ກັບເລື່ອງຄົນເກົ່ານີ້ນະ ເຮົາວ່າມັນ ອັນນ່າ ບໍ່ດ່າບໍ່ຫຍັງ ແຕ່ວ່າພໍ້ແບບວ່າທຳລາຍຮ່າງກາຍແບບນີ້ຫັ້ນນະ ກໍເຄີຍພໍ້ແລ້ວ. ແຮງໂຫດປານ ບໍ່ທຳມະດາເນາະທຸກຄົນ ຂົນລຸກ. ຖ້າເວົ້າເລື່ອງນີ້ ເຮົາບໍ່ເຄີຍຢາກເລົ່າ ແບບມັນເລົ່າມາແລ້ວມັນມ່ວນໃນໃຈ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂມເມ ກັບບັນຍາກາດຍາມແລງເນາະ. ໂດຍ. ເປັນຈັ່ງໃດ ຫາກະຊັກເຄື່ອງແລ້ວ? ແມ່ນ. ໄປຫາເພິ່ນຢູ່ເຮືອນເອື້ອຍ ແຕ່ວ່າບໍ່ພໍ້ເນາະທຸກຄົນ ມາເຮືອນໂຕນີ້ຈັ່ງພໍ້ເນາະ. ງຽບເນາະ ຢູ່ເຮືອນເຈົ້າກໍເນາະ. ແມ່ນ ວັນທິດກະເຂົາຢຸດວຽກ ເຂົາກໍບໍ່ໄດ້ຄ່ອຍຢູ່ໃດ ເຂົາແບບເຂົາໄປຈຸ້ມຢູ່ພຸ້ນເບິດ ມັນຮ້ອນແດ່ ແລ້ວກະນັ່ງຫຼິ້ນຢູ່ພຸ້ນ ເພິ່ນຫຼາຍຄົນ ກິນເຂົ້າກິນແກງໜໍ່ໄມ້ຫຍັງ ຊຸມແຊວກັນຫຼາຍຄົນ. ມັນພັດແຊບບໍ? ແມ່ນ. ຢູ່ນີ້ ຢູ່ໃນເຮືອນສ່ວນຫຼາຍກະມີແຕ່ອີ່ພໍ່ກັບອີ່ແມ່ຢູ່ ເອົາມາປັ່ນເຄື່ອງກໍເລີຍໃຫ້ອີ່ແມ່ມາເຝົ້າລູກຖ້າ. ເຮືອນເຈົ້າເປັນພີ່ນ້ອງທີ່ແບບວ່າມັກຢູ່ຮ່ວມກັນເນາະ. ແມ່ນ. ບໍ່ຄືທີ່ຜ່ານມາທີ່ວ່າເຄີຍເຫັນນະທຸກຄົນ ອັນນີ້ເພິ່ນຊິມັກຢູ່ລວມກັນແບບເປັນພີ່ນ້ອງ ເປັນອ້າຍນ້ອງ ແລ້ວກະແບບພີ່ອ້າຍເນາະ ພີ່ອ້າຍລະໃພ້ບໍ່ ຫຼືຫຍັງ? ພີ່ອ້າຍ ມີແຕ່ພີ່ອ້າຍ ມີແຕ່ພີ່ອ້າຍ. ແມ່ນ. ເຈົ້າມີແຕ່ຜູ້ຍິງນີ້ເນາະ ລືມ. ແມ່ນ ມີຜູ້ຊາຍກໍມີ ກັບບໍ່ແມ່ນພໍ່ແມ່ດຽວກັນ ແບບວ່າລູກເອື້ອຍລູກນ້ອງນະ ເຂົາກໍ ຄັນເຂົາມາ ເຂົາມາພັກຢູ່ນີ້ຢູ່. ບາງເທື່ອກໍປີໃໝ່ນີ້ແຫຼະ ກໍຊິມີອັນນ້ອງ ອັນລູກຂອງອັນນ້ອງຂອງພໍ່ວ່າຊິມາຫຼິ້ນຢູ່ພີ້ ມາກັບເມຍ ມາຫຼິ້ນຢູ່ບ້ານ ແບບຢູ່ບ້ານເຂົາມັນເຂດນອກນະ ເຂົາຢາກລອງມາຫຼິ້ນຕອນໃໝ່ ເຂົາວ່າ ມາຫຼິ້ນບ້ານເຮົາເບິ່ງ ເປັນຢາກມາຫຼິ້ນແບບໃນເມືອງ ເຂົາວ່າ ຢາກມາຫຼິ້ນປີໃໝ່ແບບບ່ອນໃໝ່ເບິ່ງວ່າມັນຊິມ່ວນຢູ່ບໍ່. ເວົ້າແລ້ວກໍປີໃໝ່ນີ້ເຈົ້າກໍຊິມີແບບວາງແຜນໄປຫຼິ້ນຢູ່ໃສຢູ່ບໍ່? ແຕ່ລະປີເຮົາກໍບໍ່ໄດ້ໄປເດ້ ແບບເຮົາເຫັນແບບຄູ່ປີຫັ້ນນະ ມັນມີແບບມີເກືອບຊິຄູ່ປີ ແບບມີຄົນຕາຍຫຍັງ ແບບລົດ ບາງເທື່ອກໍລົດຕຳຕົກນ້ຳເປັນຕະຫຼອດ ແລ້ວເຮົາບໍ່ກ້າໄປ ແບບໄປຫຼິ້ນ ແບບຂັບລົດຈັກອອກໄປນອກຫັ້ນນະ. ກໍໄປຢູ່ ແຕ່ວ່າບໍ່ໄດ້ເຖິງຂັ້ນຕ້ອງໄປ ຕ້ອງຂັບລົດໄກເລຍໆ ນະ ບໍ່ໄດ້ໄປຈັກເທື່ອ. ແຖວໃກ້ນີ້ໄປ ແຕ່ວ່າໄກນະບໍ່ໄປ. ແມ່ນ. ໄປເຮືອນໝູ່ແຖວອ້ອມແອ້ມແຖວບ້ານນີ້ກໍໄປຢູ່. ມັນກໍມີທຸກປີຄືກັນກັບແບບເຈົ້າເວົ້າຫັ້ນແຫຼະເນາະ. ແມ່ນ. ມີຄົນເສຍເນາະແຕ່ລະປີ. ແມ່ນ ກໍເຮົາກໍລະວັງເອົາເອງນີ້ແຫຼະ ກຳເຮົາກໍ ກໍຈັ່ງຢ້ານນະ ເຄີຍຖືກແລ້ວເທື່ອໜຶ່ງນະ ແບບເຂົາເມົາ ເຮົາບໍ່ໄດ້ເມົານະ ແຕ່ເຂົາມາຕຳເອົາເຮົາຫັ້ນເດ ເອົາລົດເຂົາມາເກາະເອົານະ ແລ້ວກໍເລີຍຢ້ານເລີຍ. ເຄີຍບໍ່ແບບນັ້ນກະ? ແມ່ນ ແບບເຮົາຊິຂວາມທາງເດ ແບບເຂົາເຈົ້າຄືຊິເມົາແຮງແດ່ແຫຼະ ເຮົາຊິຂວາມເຂົາມາບ້ານເຮົາແລ້ວເຂົາມາຕຳເອົາ. ໂດຍ. ແລ້ວແມ່ເຮົາກໍເລີຍເວົ້າລະວ່າແນວນີ້ລະບໍ່ຢາກໃຫ້ໄປ ລະວ່າແບບຄັນເຮົາບໍ່ເມົາ ກັບຄົນອື່ນເຂົາກິນເມົາ ມັນເປັນເທດສະການນະ. ແມ່ນ. ເລີຍຢ້ານ. ບາງທີເຮົາຂັບເຈືອໆເນາະ ແຕ່ວ່າໝູ່ເຂົາບໍ່ຜິດ ອັນຜິດປົກກະຕິຫັ້ນນະ. ໂດຍ. ໂດຍ ເບິ່ງຫັ້ນແຫຼະເນາະ ບາງທີມື້ມັນໄດ້ໄປກໍມີ. ແມ່ນ. ວ່າບໍ່ຊ່າງເນາະ. ແມ່ນ. ແລ້ວເຂົາເອື້ອຍ ອ້າຍເຄີຍກໍຊວນຢູ່ ຢາກໄປຫຼິ້ນບ່ອນໃໝ່ເບິ່ງ ເຂົາວ່າປີໃດປີໃດກໍຫຼິ້ນຢູ່ເຮືອນວ່າ ຢາກລອງໄປເຂດນອກເບິ່ງ. ແບບວ່າແກ້ງກະບອກກະເບົາຈັ່ງຊີ້ ເຄີຍໄປບໍ່? ແມ່ນ ເຄີຍໄປ ເຄີຍໄປແຕ່ປີ 2021 ພຸ້ນ ໄປຕັ້ງແຕ່ຕອນເອື້ອຍຍັງຢູ່ພຸ້ນ. 2-3 ປີແລ້ວເດ້. ແມ່ນ ແຕ່ດຽວນີ້ຫາໄປ ດຽວນີ້ກໍເຫັນເຂົາລົງຫາກໍງາມກວ່າແຕ່ເກົ່າ ແຕ່ເກົ່າມັນຍັງເປື້ອນເດ້ ຄົນບໍ່ຫຼາຍ. ເຮົາໄປດຽວນີ້ມັນຄົນໄປຫຼາຍແລ້ວດຽວນີ້. ເປີດຫູເປີດຕາເນາະ. ໂດຍ. ກະຄືມື້ນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ແວະເຂົ້າມາຫຼິ້ນນຳສາວໂມເມເພິ່ນ ຫຼັງຈາກທີ່ວ່າມີເລື່ອງມີລາວໄປເນາະ. ໂດຍ. ເຂົ້າໄປເບິ່ງຄລິບເຈົ້າຂອງຢູ່ບໍ່? ເຂົ້າເບິ່ງຢູ່. ກໍເຂົ້າເບິ່ງຫວ່າງມື້ເຊົ້ານີ້ແຫຼະ. ເບິ່ງເບິດສອງຄລິບເລີຍບໍ່? ບໍ່ ກໍເບິ່ງແຕ່ຄລິບອັນທີ່ວ່າຫາກະຖ່າຍໄປຫັ້ນແຫຼະ. ທີ່ໂທຄຸຍກັນນະ. ໂດຍ. ເພາະວ່າມີຄລິບທີ່ໂທຄຸຍເນາະ ແລ້ວກະ ໂດຍ ຄລິບທີ່ເຮົາສຳພາດນັ້ນ. ໂດຍ. ໄດ້ເບິ່ງແລ້ວແບບວ່າໄດ້ອ່ານຄອມເມັນຢູ່ບໍ່? ແມ່ນ ກໍສ່ວນຫຼາຍຟັງໄປແດ່ ແລ້ວກໍອ່ານໄປແດ່ ກໍຊິເລື່ອນອ່ານ ແບບສ່ວນຫຼາຍຖ້າວ່າມັນໄປອ່ານແລ້ວມັນເປັນແນວບໍ່ດີກໍຊິຢຸດເລີຍ ຄັນແມ່ນວ່າແຮງເລື່ອນໄປເລື່ອນໄປກໍຊິເບິ່ງແລ້ວແບບເປັນກຳລັງໃຈກັບເຮົາ ແລ້ວກໍແບບຢາກເບິ່ງໄປເລື້ອຍໆຫັ້ນນະ. ຄັນເຈີແບບວ່າດ້ານລົບແລ້ວຄືຢາກອອກເລີຍຈາກຄລິບນັ້ນ. ໂດຍ. ສ່ວນຫຼາຍເພິ່ນກໍໃຫ້ກຳລັງໃຈເນາະ. ໂດຍ. ບາງຄົນເພິ່ນກໍວ່າ ປາດ ສາວໂມເມຄືໃຈເຢັນແທ້ ເພິ່ນວ່າ ແບບອົດໄດ້ແນວໃດຫັ້ນນະ ແບບວ່າຄືບໍ່ມີການໂຕ້ຕອບອີ່ຫຍັງ ແບບນິ່ງແຮງ ຫຼືວ່າໃນໃຈເລິກໆກໍແບບຢາກຮ້າຍ ຢາກດ່າ ຢາກຫຍັງຄືນບໍ່? ແບບຕອນແລກນະຄິດຢູ່ ຕອນຟັງທຳອິດກໍຄືເປັນຄືເຂົາເວົ້າຢູ່ວ່າ ຄິດຄືກັນ ຕອນຟັງປຸບຫັ້ນກໍຍັງຟັງຢູ່ສອງເທື່ອ ກໍຄືວ່າແຫຼະ ຢາກ ແລະຄຳວ່າມັນແມ່ນແທ້ບໍ່ ເຂົາເວົ້າໃນນີ້ແຫຼະ ຢາກເວົ້າຄືນຫັ້ນນະ. ແບບມັນຫືນແຮງແລ້ວ ແລ້ວບັດພໍຄິດໄປຄິດມາ ຄັນວ່າເຮົາຊິເວົ້າຄືນ ພັດຄືຈັ່ງວ່າເຮົາກໍຜິດອີ່ຫຼີແຫຼະ ຈັ່ງໄປເວົ້າໃຫ້ເຂົາຄືນຫັ້ນນະ. ແຕ່ພໍມາຟັງ ບໍ່ວ່າເຂົາເວົ້າບໍ່ມ່ວນ ເຮົາກໍຊິໄປເວົ້ານຳເຂົາແບບນັ້ນນະ. ເຮົາກໍເລີຍຄິດວ່າເຮົາໜຶ່ງມາແລ້ວແມ່ນ ມີຢູ່ຄຳທີ່ເຮົາເວົ້າ ແຕ່ເຮົາກໍບໍ່ໄດ້ຟັງສຽງຂອງຕົວເອງນະ ແຕ່ເຮົາກໍຈື່ຢູ່ ຖ້າວ່າ ຄືຖ້າລາວ ລາວກໍຄືຊິເປີດຟັງຫັ້ນແຫຼະ. ໂຕເຮົາເວົ້າແລ້ວ ເຮົາເປັນຜູ້ນ້ອຍ ເຮົາເວົ້າກັບລາວນະ ເຮົາບໍ່ກ້າເວົ້າ ເຮົາວ່າ ກັບໜຶ່ງມາເຮົາແມ່ນລູກພໍ່ແມ່ດຽວກັນ ເຮົາຫັ້ນກໍບໍ່ກ້າເວົ້າດອກວ່າກູມຶງໃສ່ລາວນະ ກໍເຮົາບັນທຶກສຽງໄປຄືນແບບນີ້ ເຮົາວ່າ. ໂດຍ. ແຕ່ເຮັດໃດຄືກ້າເວົ້າ ເຮົາວ່າຊີ້ນະ ແບບເຮົາບໍ່ໄດ້ສະໜິດກັນຈົນເຖິງຂັ້ນຕ້ອງເວົ້າກູມຶງ ເຮົາກໍວ່າໄປແບບນີ້ ມີແຕ່ເວົ້າເທົ່ານີ້ ແຕ່ກໍບໍ່ໄດ້ເວົ້າແບບກູຫຍັງນຳລາວດອກ. ເພາະວ່າມັນບໍ່ແມ່ນວ່າຊິເວົ້າແລ້ວກໍບໍ່ແມ່ນວ່າມີມາລະຍາດອີ່ຫຼີດອກ ແຕ່ກັບເອື້ອຍເຮົາຫາ ຄົນທີ່ຜິດກັນເຮົາກໍບໍ່ໄດ້ເວົ້າກູມຶງ. ເຮົາເອີ້ນເອື້ອຍ ເອື້ອຍ ເອື້ອຍເບິດເລີຍ ຕັ້ງແຕ່ເອື້ອຍຜູ້ກົກຈົນເອື້ອຍຜູ້ຜິດກັບເຮົາ. ຄືບາງຄົນເນາະ ເປັນເອື້ອຍນ້ອງຜິດກັນຢູ່ ແຕ່ກະຄົນທີ່ຜິດກັນນະ ເຂົາຊິເວົ້າກັນກູມຶງເລີຍ. ແມ່ນໆ. ແຕ່ເຮົາເປັນອັນນ້ອງຄົນທີສາມ ແຕ່ເຮົາກໍບໍ່ໄດ້ເວົ້າກູກັບເອື້ອຍຜູ້ຜິດກັນຫັ້ນ. ກໍເລີຍວ່າແບບ ຄັນຊິໂຕ້ຕອບໄປກໍຄືວ່າເຮົາຜິດອີ່ຫຼີບໍ? ໂດຍ. ກໍເລີຍເລືອກທີ່ຊິຢູ່ແບບນິ່ງໆ ຄືໃນຄລິບນັ້ນ. ໂດຍ. ອັນນີ້ກໍບໍ່ເຂົ້າໃຈເນາະ FC ຫຼາຍຄົນເພິ່ນກໍແບບ ເພິ່ນວ່າຫຶນແທນນະນະ ແບບວ່າ ປ້ານ ແບບຢາກເວົ້າແທນຈັ່ງຊີ້ນະ. ເປັນຫຍັງສາວໂມເມຄືແບບບໍ່ມີການໂຕ້ຕອບຫຍັງ ບາງຄົນກໍເນາະ ຄືນິ່ງແບບນັ້ນ ຄືແບບຢູ່ຊື່ໆ ບາງຄົນກໍເອົ້າ. ໂດຍ. ເຮົາໄປເບິ່ງແບບ ມີຄອມເມັນໜຶ່ງທີ່ເຮົາເຫັນເພິ່ນເມັ້ນວ່າ ແບບເບິ່ງສາຍຕາອັນເຮົາຫັ້ນນະ ຄືແບບເຮົາມີແນວອັນ ແມ່ນ ເຮົາເບິ່ງໂຕນີ້ແລ້ວເຮົາວ່າລາວຄືເຂົາເມັ້ນແບບຄືເຂົາຮູ້ເລີຍຫັ້ນນະ ຄືເຈົ້າມີຫຍັງໃນໃຈເຂົາວ່າ. ແມ່ນ ເຂົາວ່າແບບເບິ່ງສາຍຕາລາວຄືລາວຢາກເວົ້າຫຼາຍກວ່ານີ້ ແຕ່ວ່າແບບເຂົາຢາກເວົ້າ ເຮົາບໍ່ເວົ້າອອກມາຫັ້ນນະ. ແມ່ນ. ແຕ່ວ່າມັນກໍແມ່ນຄືເຂົາເວົ້າອີ່ຫຼີແຫຼະ ແຕ່ວ່າເຮົາເວົ້າອອກແບບນີ້ແຫຼະຫັ້ນນະ ຄັນເຮົາຊິເວົ້າໄປກໍຄືຈັ່ງວ່າເວົ້າໃຫ້ກັນໄປມາໄປມາຢູ່ ເຮົາກໍເລີຍເລືອກແບບວ່າໃຫ້ມັນຈົບແບບງ່າຍໆເອົາ. ຄືເຫັນເຈົ້າແບບວ່າມີທ່າທາງເນາະ ແລ້ວກໍສາຍຕາ ໂດຍ ທ່າທາງແບບວ່າເຮົາຢ້ານບໍ່ ຫຼືວ່າເຮົາແບບໃດ ເຮົາຕົກໃຈບໍ່ ຫຼືວ່າແນວໃດ ເຮົາຄືແບບ ຄືຄົນຢ້ານນີ້ນະ ຄືແບບວ່າສັ່ນໆ. ຫຼັກໆຫັ້ນ ຄັນຖາມວ່າຢ້ານບໍ່ ກະຢ້ານອີ່ຫຼີອີ່ຫຼໍ ຫາບໍ່ແມ່ນວ່າຢ້ານແບບນັ້ນ ແຕ່ວ່າຢ້ານຫຼັກໆ ແລ້ວແມ່ນເຮົາຢ້ານແນວທີ່ວ່າເຮົາແນມບໍ່ເຫັນຫັ້ນແຫຼະ ຄືແບບໜຶ່ງມາເພິ່ນມີລູກຫັ້ນນະ ແຕ່ວ່າຢ້ານອີ່ຫຼີອີ່ຫຼໍ ແບບວ່າຢ້ານຄືແບບເຂົາຂູ່ວ່າຊິມີຄົນມາຫາແນວນັ້ນແນວນີ້ຫັ້ນ ກໍບໍ່ໄດ້ຢ້ານ ຄັນເຂົາມາແບບມາໃຫ້ເຮົາເຫັນຫັ້ນນະ ກໍບໍ່ໄດ້ຢ້ານເລີຍແບບນີ້ ເພາະວ່າເຮົາກໍໝັ້ນໃຈກັບທຸກສິ່ງທຸກຢ່າງທີ່ເຮົາລົມກັນຫັ້ນນະ ເຮົາກໍໝັ້ນໃຈວ່າ ຄືຊິວ່າ ຄັນຊິວ່າຕ່າງຄົນຕ່າງຜິດກໍບໍ່ໄດ້ວ່າ ຕ່າງຄົນຕ່າງບໍ່ໄດ້ຜິດກໍບໍ່ໄດ້ວ່າ ເພາະວ່າສອງຄົນເວົ້າກັນ ຄືເຂົາເວົ້າແຫຼະ ເຂົາບໍ່ຮູ້ນຳນະ. ແຕ່ວ່າເຮົາຢ້ານຢ່າງໜຶ່ງກໍຄືຢ້ານມາແບບວ່າ ມາແບບບໍ່ໃຫ້ເຮົາເຫັນຫັ້ນນະ. ກໍຊິເວົ້າແລ້ວກໍແບບບໍ່ໃຫ້ຮູ້ຫັ້ນແຫຼະວ່າແມ່ນຜູ້ໃດຜູ້ໃດຫັ້ນນະ ກໍເລີຍຢ້ານແຕ່ໂຕນີ້. ເຮົາມີລູກມີຄອບຄົວຫັ້ນນະ ແບບຢ້ານບາງເທື່ອເຂົາບໍ່ເຮັດໃສ່ເຮົາກັບຄອບຄົວເຮົາຫັ້ນນະ. ຖ້າວ່າມາແບບມາຕົງໆເຊິ່ງໜ້າກໍຊິບໍ່ຢ້ານດອກ. ກໍແບບ ກໍເລີຍວ່າເວລາຄຸຍກັນມື້ນັ້ນກໍເລີຍແບບຊິສັ່ນໆຈັກໜ້ອຍ. ໂດຍ. ແບບມັນຢາກຄ້າຍໆ ຄືແບບວ່າເຮົາຢ້ານແຮງເດ້ ເຮົາຊິແບບຄວບຄຸມຕົວເອງບໍ່ໄດ້ຫັ້ນນະເນາະ ແບບສະໄຕມັນເປັນແບບນັ້ນໃນຄລິບວ່າ. ໂດຍ. ເວລາທີ່ແບບວ່າມັນມີໂລກໜຶ່ງເນາະ. ໂດຍ. ທີ່ແບບເຮົາຢ້ານແຮງນີ້ ເຮົາຕ້ອງແບບຫາອີ່ຫຍັງມາເຮົາກັດໄວ້ເນາະ. ໂດຍ. ມັນຄືເລີຍນະ ແລ້ວກໍເລີຍ ຫຼາຍຄົນກໍເລີຍວ່າ ເຈົ້າຢ້ານແບບແຮງບໍ່ ຫຼືວ່າແນວໃດຫັ້ນນະ ຄືແບບວ່າສະແດງທ່າທີແບບນັ້ນ ແລ້ວກໍສາຍຕາແບບນັ້ນ. ແມ່ນ ບາງຄົນກໍຊິແຊັດມາແບບ ເຂົາແບບວ່າຢ້ານເຮົາຍັງຄິດຢູ່ ບາງຄົນກໍໄດ້ກິນເຂົ້າກິນນ້ຳອີ່ຫຍັງຢູ່ບໍ່ ແບບວ່າບໍ່ແມ່ນຢ້ານໂພດຈົນບໍ່ກິນເຂົ້າກິນນ້ຳ ຈົນບໍ່ຫຼັບບໍ່ນອນບໍ່ ອີ່ຫຍັງແບບນີ້ຫັ້ນນະ. ໂດຍ. ເຮົາກໍວ່າບໍ່ເຖິງຂັ້ນອັນນັ້ນປານນັ້ນດອກ ແບບວ່າຈົນວ່າບໍ່ເຮັດອີ່ຫຍັງ ແບບມີແຕ່ຊິຢ້ານຢ່າງດຽວຫັ້ນນະ. ເຮົາກໍຕ້ອງແບບວ່າ ໜຶ່ງມາເຮົາມີລູກ ເອົາຊີ້ ເຮົາກໍຕ້ອງແບບວ່າຄິດເຜື່ອລູກຫຼາຍກ່ອນ ເຮົາວ່າຊີ້ນະ. ແຕ່ວ່າຕອນນີ້ກໍຄືເປັນແນວໃດ ແບບວ່າຄວາມຮູ້ສຶກເນາະ ດີຂຶ້ນລະບໍ່? ໂດຍ ກະໄຄກວ່າສອງສາມມື້ຜ່ານມາ. ເລີ່ມດີຂຶ້ນແລ້ວ. ໂດຍ. ແລະທາງອ້າຍເພິ່ນກໍບໍ່ໄດ້ທັກມາຫຼິ້ນນຳບໍ່ ຕັ້ງແຕ່ມື້ທີ່ວ່າອອກຄລິບໄປ? ບໍ່ ມີແຕ່ເຫັນແຕ່ໂທ ເຫັນແຕ່ໂຕໂທ ແຕ່ເຮົາກໍບໍ່ໄດ້ເຂົ້າໄປຮັບ ແລ້ວກໍບໍ່ໄດ້ໂທຄືນ. ໝາຍເຖິງວ່າໂທມື້ທີ່ເຮົາອັດຄລິບ ຫຼືວ່າມື້ທີ່ຜ່ານມາ? ກ່ອນມື້ນັ້ນກໍໂທ ແລ້ວກໍຫຼັງມາເຮົາກໍບໍ່ໝັ້ນໃຈວ່າວັນທີເທົ່າໃດ ວ່າວັນຫຍັງ ເພາະວ່າເຮົາບໍ່ເຂົ້າເລີຍນະ ບໍ່ຢາກເຂົ້າອ່ານເລີຍວ່າ ຄັນວ່າລາວຊິຂຽນຫຍັງມາ ມີແຕ່ເຫັນແຕ່ສາຍໂທ ໂທ ລາວກໍບໍ່ພິມມາ ແລ້ວກໍບໍ່ສົ່ງຂໍ້ຄວາມສຽງມາອີກ ມີແຕ່ໂທມາປະມານສາມສີ່ສາຍ ແລ້ວກັບຕອນເຊົ້າ ຕອນເຊົ້າຂອງມື້ຊືນນີ້ບໍ ເຫັນລາວໂທປະມານ 8 ໂມງ. ມື້ຊືນ ວານມື້ຊືນ. ແມ່ນ ມື້ຊືນວານນີ້ແຫຼະ ຊິເວົ້າແລ້ວກະ ແຕ່ວ່າບໍ່ໄດ້ຮັບຕິ? ເຫັນຢູ່ເພິ່ນໂທມາ ແຕ່ບໍ່ກ້າຮັບບໍ່ ຫຼືວ່າບໍ່ເຫັນ? ເຫັນ ແຕ່ວ່າຊິເວົ້າແລ້ວກະຫຼັກໆ ກໍຄືຕັ້ງໃຈວ່າບໍ່ຢາກຍືດຍາວແລ້ວຫັ້ນແຫຼະ ແລ້ວກໍເລີຍບໍ່ຮັບ. ຄັນວ່າລາວພິມມາຊະວ່າມີແນວຢາກລົມນຳ ແບບບາງເທື່ອເຮົາບໍ່ຮູ້ຊະວ່າລາວໂທມາ ລາວຢາກເວົ້າຫຍັງ ຄັນບາງຄົນເນາະ ຊິເວົ້າແລ້ວກໍເວົ້າວ່າ ຄືເວົ້າກັນມື້ນັ້ນແຫຼະ ວ່າເວົ້າແລ້ວຈົບແລ້ວ. ແມ່ນ. ລາວກໍເວົ້າວ່າ ຈົນບອກວ່າ ໂຊກດີແນວນັ້ນແນວນີ້ຫັ້ນນະ ລາວພັດຍັງໂທມາ ເຮົາພັດຍັງຊິໄປຕໍ່ຍືດຕໍ່ຍາວນຳລາວ ເຮົາກໍບໍ່ຢາກມີຄຳເວົ້າແນວນັ້ນແນວນີ້ ແບບບາງເທື່ອພັດວ່າມາເຫັນເຮົາເວົ້າແນວນັ້ນແນວນີ້ເຖິງລາວ ລາວພັດຢາກຮ້າຍບໍ່ມ່ວນໃນໃຈນະ ຢ້ານລາວຍັງຢາກເວົ້າແນວນັ້ນແນວນີ້ໃຫ້ ເຮົາເລີຍເລືອກບໍ່ຮັບ. ເລືອກທີ່ຈະແບບຈົບກັນດ້ວຍດີເນາະ. ໂດຍ. ມື້ນັ້ນອ້າຍເພິ່ນກະບອກລາ ແລ້ວກະອວຍພອນໃຫ້ຈົບເຈືອເນາະ. ໂດຍ. ຕາມທີ່ວ່າເຮົາໄດ້ຟັງໃນຄລິບຫັ້ນແຫຼະ. ໂດຍ. ໃນໃຈເລິກໆກໍຄິດວ່າອ້າຍເພິ່ນອາດຈະໂອເຄ ເພິ່ນອາດຈະເຂົ້າໃຈ ເພິ່ນອາດຈະທຳໃຈໄດ້ ແຕ່ຄວາມເປັນຈິງແລ້ວເຮົາກໍບໍ່ຮູ້ເນາະ. ໂດຍ. ເພາະວ່າໃຈເພິ່ນນັ້ນແຫຼະ ເຮົາກໍບໍ່ຮູ້. ແມ່ນ. ອັນນີ້ເຮົາກໍໄດ້ແຕ່ຄິດໄປເອງກ່ອນ. ໂດຍ. ຫາກແນວໃດແລ້ວກະທາງເຈົ້ານີ້ກໍບໍ່ໄດ້ທີ່ຈະກັບໄປແລ້ວເນາະ. ໂດຍ. ສຽງສ່ວນໃຫຍ່ເນາະ ກໍບອກວ່າຢາກກັບໄປ ເພິ່ນວ່າແນວນີ້ຫັ້ນນະ FC ເນາະ ຫຼາຍຄົນເພິ່ນກໍຫຼາຍຄວາມຄິດຫັ້ນແຫຼະ. ເພິ່ນກໍເປັນຫ່ວງ ບາງຄົນເພິ່ນກໍເປັນຫ່ວງ ຢາກກັບໄປຈັ່ງຊັ້ນຈັ່ງຊີ້. ໂດຍ. ທີ່ມາທີ່ໄປເນາະ ເພິ່ນກໍຖາມມາວ່າແບບ ໄປຮູ້ຈັກກັນໄດ້ແນວໃດ? ລາວທັກມາທາງເຟສ. ໂດຍ. ມື້ລາວທັກມານະ ຕອນນັ້ນນະ ເຮົາອະ ຊິເວົ້າແລ້ວກະ ເຮົາລົງຄລິບໄປນີ້ກໍບໍ່ໄດ້ດົນ. ແຕ່ວ່າມັນເປັນນຳເຮົາບໍ່ໄດ້ເຂົ້າໄປເບິ່ງຕິເບາະ ແລ້ວເຮົາກໍເລີຍບໍ່ໄດ້ເຂົ້າໄປຕອບລາວນະ. ພໍເຂົ້າໄປແລ້ວກໍເຂົ້າໄປອ່ານ ອ່ານແລ້ວກໍ ອ່ານແລ້ວປຸບ ລາວໂທມາເລີຍ. ລາວໂທມາແລ້ວລາວກໍມາເລົ່າເລື່ອງລາວເຄີຍຄຸຍຜູ້ສາວແຕ່ກີ້ໃຫ້ຟັງວ່າ ລາວເຄີຍຄຸຍຜູ້ສາວແລ້ວແບບ ລາວໂທວິດີໂອຄໍຫຍັງແຫຼະ ເຂົາບໍ່ຢາກເປີດກ້ອງນຳລາວຫຍັງນີ້ແຫຼະ ລາວເວົ້າໃຫ້ຟັງ. ເຮົາກໍເປີດກ້ອງລົມນຳລາວປົກກະຕິຢູ່ ແລ້ວກໍ ແຕ່ສ່ວນຫຼາຍນະ ຊິບໍ່ຄ່ອຍໄດ້ແຊັດກັນດອກ ລາວຊິໂທ ຄັນລາວວ່າງລາວໂທ ໂທ ໂທ ແບບໂທແບບ ຄືເຮົາເຮັດວຽກນີ້ ລາວກະຍັງໂທ ຊິເວົ້າ ແລ້ວກະຄືເຮົາຢາກໄປເຮັດວຽກ ເຮົາກໍບອກລາວ ລາວກະຍັງຢາກໂທ. ຄວາມໝາຍແບບຢາກໂທຕະຫຼອດນະ ຄັນແນມລາວວ່າງ ຄັນແນມລາວບໍ່ໄດ້ໄປເຮັດງານ ຊິເວົ້າແລ້ວ. ໂດຍ ກໍຄື ອັນນັ້ນທີ່ແບບເລີ່ມຕົ້ນເນາະ ເລີ່ມຕົ້ນຮູ້ຈັກກັນເນາະ. ໂດຍ. ຮອດບໍ່ 2 ເດືອນ? ຄືຊິຮອດຢູ່. ຄືລາວເວົ້າວ່າ ລາວອັນແຊັດມາຕອນແລກນະ ລາວກໍວ່າ ລາວນະເຫັນເຟສເຮົາເດ້ງຂຶ້ນ ລາວວ່າ ລາວບໍ່ໄດ້ຂໍເຟສມາຈາກໃຜເລີຍ ລາວວ່າ ບໍ່ໄດ້ຂໍນຳຊ່ອງໃດ ລາວຕິດຕໍ່ມາເອງ ລາວວ່າ. ແບບລາວເຫັນຄືຄົນທີ່ຢູ່ໃນຄລິບ ລາວວ່າຊີ້ນະ ແລ້ວລາວແອັດມາ ເຮົາຮັບ ແລ້ວລາວກໍແຊັດມາເລີຍ ລາວວ່າ. ເຫັນແບບວ່າມັນເດ້ງຂຶ້ນມາກໍເລີຍແອັດເປັນເພື່ອນ. ໂດຍ. ອັນນັ້ນເປັນຈຸດເລີ່ມຕົ້ນທີ່ວ່າຮູ້ຈັກກັນບັດນີ້ເນາະ. ແມ່ນ ກໍມັນຫັ້ນຄືຊິແມ່ນເຫັນເປັນເພື່ອນກັບເຟສເຈົ້າ ປະມານນີ້ແຫຼະ ແລ້ວລາວເລີຍຄິດວ່າແມ່ນຄົນດຽວກັນ. ເພາະວ່າຄົນທີ່ເປັນເພື່ອນກັບເພິ່ນນີ້ກໍຄ່ອນຂ້າງວ່າຫຼາຍເນາະ ທີ່ເປັນ ໂດຍ ຢູທູບນີ້ເນາະ. ໂດຍ. ບໍ່ເພື່ອນຂ້ອຍ ກໍອາດຈະເພື່ອນຄົນອື່ນອີກຫຼາຍໆຄົນເນາະ. ແມ່ນ. ຖ້າວ່າເຮົາເປັນເພື່ອນກັນນີ້ ມັນຈະເດ້ງຂຶ້ນມາເລີຍ. ໂດຍ. ຫາກຄືເວົ້າແລ້ວກໍແບບບໍ່ມີໃຜຮູ້ດີເທົ່າສອງຄົນເຈົ້າເນາະ ທີ່ວ່າ ໂດຍ ຄຸຍກັນ. ໂດຍ. ແຕ່ວ່າຕອນນີ້ແມ່ນທາງສາວໂມເມນີ້ກໍເລືອກທີ່ຈະຍ່າງອອກມາຈາກຈຸດໆນັ້ນແລ້ວເນາະ. ໂດຍ. ບໍ່ແບບວ່າ ຊິບໍ່ພະຍາຍາມຕໍ່ໄປແລ້ວແມ່ນບໍ່? ແມ່ນ. ໂດຍ. ອ້າຍເອື້ອຍນ້ອງເພິ່ນກໍແບບ ເພິ່ນວ່າແນວໃດຊະ ຫຼັງຈາກເຮົາລົງຄລິບໄປ? ເອື້ອຍເຮົານີ້ລາວພັດແພງລູກເຮົານະ ຊິເວົ້າ ລາວເລີຍຢາກຮ້າຍ ລາວຢາກຮ້າຍເຮົານີ້ແຫຼະ ລາວວ່າ ປ້າ ລາວວ່າຄົນອັນນີ້ກໍຍັງລົມເນາະ ລາວວ່າ. ເອົ້າ ເຮົາລະວ່າ ໃຜຊິໄປຮູ້ວ່າເຂົາເປັນແນວນີ້ ແຕ່ແລກເຮົາກໍບໍ່ໄດ້ເປັນແນວນີ້ ເຮົາວ່າຊີ້ນະ ເຮົາກໍບໍ່ຮູ້ຫັ້ນແຫຼະວ່າ ຫາກໍມາເຫັນເປັນນີ້ແຫຼະວ່າ ຫຼັງໆມາ ມາເປັນນີ້ ເຮົາກໍຈັ່ງຮູ້ ຮູ້ໄປແດ່ ແຕ່ແລກໃຜຊິໄປຄຸຍເນາະ ເຮົາລະວ່າ. ແລ້ວລາວວ່າ ໂອ້ຍ ລອງເວົ້າເບິ່ງແດ່ວ່າ ຄຳເວົ້າ ເວົ້າໃຫ້ ໂອ້ຍ ເວົ້າໃຫ້ຫຼານກູຫັ້ນນະ ແລ້ວລາວວ່າຊີ້ແຫຼະເນາະ. ກໍຄືຄຳຂອງລາວ ຂອງເອື້ອຍເຮົາເວົ້າຫັ້ນແຫຼະ ລາວເປັນຄົນອັນນັ້ນຫັ້ນນະ ລາວເວົ້າວ່າ ລາວ ກູລະແພງຄືຫຍັງ ລາວວ່າ ຍຸງກັດໂຕໜຶ່ງຍັງອັນໄລ່ຕີເບິດມື້ ລາວວ່າ ອັນນີ້ນະມາເວົ້າວ່າ ເວົ້າລາມຮອດລູກຮອດຫຼານກູ ລາວວ່າຊີ້ນະ. ຕົວເອງລົມກັບຜູ້ສາວ ກໍເປັນແນວໃດຜິດໃຈກັນ ກໍເວົ້າໃຫ້ແຕ່ຜູ້ສາວ ລາວວ່າ ອັນນີ້ມາເວົ້າລາມໄປເບິດ ລາວວ່າ. ແບບລາວບໍ່ມັກຄຳທີ່ຄືລາວເວົ້າພວກອັນສະທຸນອີ່ຫຍັງແບບນີ້ຫັ້ນນະ ຄຳໂຕລາວເວົ້າໂຕນີ້ນະ. ອັນ ກັບມີຄຳທີ່ໂຕອັນລາວມາເປີດຫັ້ນນະ ມັນມີຄຳໜຶ່ງທີ່ລາວເວົ້າແບບຄືລວມກັນຫັ້ນນະ. ແມ່ນ. ລາວລະມາຟັງຕອນນັ້ນ ລາວລະບໍ່ມ່ວນ ລາວວ່າຊີ້ນະ. ລາວຢາກຮ້າຍເຈົ້າແບບ ລົມເຮັດຫຍັງຈັ່ງຊີ້ບໍ່? ແມ່ນ. ຄືໄປລົມກັບຄົນແບບນີ້ຈັ່ງຊີ້? ໂດຍ. ຄືໄດ້ຍິນສຽງ ຫຼືວ່າໄດ້ຍິນຄລິບນີ້ກໍຄືຂຶ້ນເລີຍເອື້ອຍກະ. ລາວກໍເວົ້າ ກໍຄືຄຳລາວເວົ້າຫັ້ນແຫຼະ ລາວເວົ້າວ່າ ຮູ້ຢູ່ດອກວ່າເຂົາມີ ກໍລາວວ່າຊີ້ແຫຼະ ຮູ້ຢູ່ດອກວ່າຕົວເອງກໍຖືກກຳ ຖືກກໍບໍ່ເຖິງຂະໜາດຍ່ອງ ຍີສີໄພປານນັ້ນ ລາວວ່າຊີ້ນະ. ແລ້ວກໍມີກຽດມີສັກສີເນາະ ເຖິງວ່າຊິທຸກ ຫຼືວ່າຊິລວຍ ປະມານນີ້ ຄວາມໝາຍເອື້ອຍເຈົ້າຢາກສື່ແບບນີ້ເນາະ. ຈະວ່າຈັ່ງໃດບາດນີ້ ບໍ່ໄດ້ຕອບມາໄດ້ຊ້ຳ. ແນວໃດລາວກໍຟັງບໍ່ໄດ້ ເຮົາກໍເລີຍບໍ່ໄດ້ເປີດຊ້ຳ ຄລິບອີ່ຫຍັງ ສຽງອີ່ຫຍັງຫັ້ນ ແລ້ວທຳອິດລາວຮອດໃນໃຈລາວຫັ້ນ ລາວຮອດຢາກເບິ່ງເຟສຫຍັງພຸ້ນແຫຼະ ລາວກໍຢາກຖາມອັນນັ້ນອັນນີ້ໄປພຸ້ນແຫຼະ ແລ້ວກໍອ້າຍເຂີຍເຮົາລາວ ໂອ້ຍ ວ່າຢ່າແມ່ວ່າ ເລື່ອງຂອງເຂົາເນາະ ຊິໄປຫາແຊັດຫາຕໍ່ຍືດຕໍ່ຍາວ ລາວວ່າເຂົາເວົ້າແລ້ວ ແລ້ວກໍແລ້ວ. ຈັກໜ້ອຍມີຄຳເວົ້າຄຳວ່າກັນອີກ ລາວວ່າ. ຄືໃນໃຈນີ້ ສະຫຼຸບສັ້ນໆນີ້ ແບບວ່າຢາກຈົບແລ້ວເນາະ ເລື່ອງນີ້ເນາະ. ໂດຍ. ຢາກຈົບໄວ້ເທົ່ານີ້. ໂດຍ. ແລ້ວກໍຢາກເລີ່ມຕົ້ນຊີວິດໃໝ່. ແມ່ນ. ໃນໃຈນີ້ຄິດຢູ່ບໍ່ວ່າແບບວ່າຈະພໍ້ຄົນດີໆນຳໝູ່ນຳຄູ່ ແບບວ່າ ຄິດຢູ່ ແຕ່ວ່າບາງເທື່ອຕອນແລກເຮົາກໍຍັງຄິດຢູ່ວ່າ ບາງເທື່ອລອງໄປເຮັດງານບໍ່ ວ່າຊີ້ນະ ບາງເທື່ອໄປພໍ້ເອງ ຄັນວ່າມາອັນ ແບບເປີດໃຈມານີ້ ຈັກຊິບໍ່ໄດ້ວ່າຄົນທີ່ເຂົ້າມາບໍ່ດີດອກ ແຕ່ວ່າບາງເທື່ອພັດເຮົາພໍ້ແບບນີ້ແຮກມາແບບນີ້ນະ ຢ້ານເຈີອີກຫັ້ນນະ. ຄືເພິ່ນເຂົ້າມານີ້ ບາງທີເພິ່ນດີເນາະ. ໂດຍ. ແຕ່ອາດຈະບໍ່ຖືກກັບເຮົາ. ໂດຍ. ສະໄຕເຮົາບໍ່ແມ່ນແບບນີ້ ບາງທີເນາະ. ໂດຍ. ແຕ່ລະຄົນເພິ່ນກໍມີທັງດ້ານດີ ແລະກໍດ້ານທີ່ບໍ່ດີ ຄືກັນກັບຄົນເຮົາທົ່ວໄປນີ້ແຫຼະເນາະ. ແມ່ນ. ຕ່າງແຕ່ວ່າແບບເຮົາຊິໃຫ້ແບບເຫັນດ້ານດີ ຫຼືວ່າຊິໃຫ້ເຫັນດ້ານບໍ່ດີຂອງເຮົາຫັ້ນນະ. ສ່ວນຫຼາຍຫຼັກໆກໍຊິມີຄົນແບບແຊັດມາແບບຂໍໂທດ ແບບອັນຂໍໂທດຕາງໜ້າຄົນປະເທດດຽວກັນ ແບບສ່ວນຫຼາຍມີແຕ່ແບບນີ້ຫັ້ນນະ ເພິ່ນແຊັດມາ. ເຮົາກໍເລີຍວ່າ ທີ່ຈິງມັນບໍ່ໄດ້ຈຳເປັນເນາະ ມັນຄົນລະຄົນນະ ແມ່ນຢູ່ປະເທດດຽວກັນ ແຕ່ກໍຄືເຮົາເຈົ້າຂ້ອຍນີ້ແຫຼະ ລູກຄົນລະພໍ່ລະແມ່ນະ ແມ່ນຢູ່ຄົນລາວຄືກັນກັບບໍ່ຄືກັນ ຄົນໄທຄືກັນນະ ມັນບໍ່ຈຳເປັນແຕ່ວ່າຄົນສັນຊາດດຽວກັນແລ້ວມັນຊິຄືກັນ. ຕອນນີ້ນີ້ຍັງແບບວ່າຄິດຢາກຮ້າຍ ຄິດຄຽດ ແບບວ່າຄິດແບບ ຊິວ່າຄຽດແຄ້ນຢູ່ບໍ່ ຫຼືວ່າປ່ອຍວາງແລ້ວ? ບໍ່ ບໍ່ໄດ້ຮ້າຍ ບໍ່ໄດ້ຄິດແລ້ວ ບໍ່ແມ່ນວ່າເວົ້າອອກມາຊື່ໆ ແບບເວົ້າຄວາມຈິງແລ້ວ ບໍ່ໄດ້ຄິດແລ້ວນະ ບໍ່ໄດ້ຄິດຢາກຮ້າຍ. ທີ່ຈິງຫາ ຄຳເວົ້າ ຖ້າເຮົາມາຟັງອີກ ເຮົາກໍຍັງບໍ່ມ່ວນອີກຄືເກົ່າ ຄັນເຮົາເກັບມາຟັງອີກ. ແບບມັນເຫຼືອໃຈ ແບບວ່າຄືບໍ່ເຄີຍພໍ້ແນວນີ້ຫັ້ນນະ ແບບບໍ່ເຄີຍມີໃຜດ່າຖາກໜ້າຖາກຕາປານນີ້ຫັ້ນນະ ແຕ່ວ່າຄັນມາເປີດອີກກໍບໍ່ມ່ວນອີກ ກໍຄິດອີກເນາະ. ແມ່ນ ແຕ່ວ່າຖ້າເຮົາເລືອກແບບວ່າບໍ່ຟັງແລ້ວ ບໍ່ຢາກຮູ້ແລ້ວ ແລ້ວກໍບໍ່ໄດ້ຄິດອີ່ຫຍັງນະ. ຊື່ໆ ໃນໃຈນີ້ ແລ້ວກໍປ່ອຍວາງເລີຍ ປ່ອຍວາງແລ້ວ. ໂດຍ. ບໍ່ໄດ້ຍຶດຕິດ ຫຼືວ່າບໍ່ໄດ້ໂກດ ບໍ່ໄດ້ແຄ້ນ ບໍ່ໄດ້ມີຫຍັງຕໍ່ກັນແລ້ວເນາະ ແມ້ກະທັ່ງໃນໃຈກໍຍັງບໍ່ໄດ້ຄິດ ໂດຍ. ທີ່ຈະແບບຄຽດແຄ້ນອີ່ຫຍັງເພິ່ນແລ້ວ. ໂດຍ. ໃຫ້ອະໄພ ບໍ່ ໂດຍ ໃຫ້ອະໄພ ແຕ່ວ່າຊິກັບໄປເປັນຄືເກົ່ານີ້ບໍ່ໄດ້. ແມ່ນ. ເພິ່ນຢາກຮູ້ກໍປະມານນີ້ແຫຼະເນາະ FC ເພິ່ນກໍເປັນຫ່ວງ ເພິ່ນກໍຖາມວ່າ ບໍ່ວ່າສາວໂມເມຊິໄປຕໍ່ບໍ່ ຫຼືວ່າແບບໃດຫັ້ນນະເນາະ. ບໍ່ແລ້ວ ບໍ່ໄປແລ້ວ ບໍ່ໄປແລ້ວເພິ່ນວ່າ. ຄືເຮົາເວົ້າຄລິບກ່ອນເນາະ ຄືເຈົ້າວ່າຢາກໄດ້ຄົນແບບທີ່ວ່າຢູ່ແຖວໃກ້ ບາດຄົນທີ່ຢູ່ແຖວໄກເພິ່ນກໍມີ ກໍເປັນໜຸ່ມລາວເນາະ ບາງທີກໍເປັນໜຸ່ມລາວ ໜຸ່ມໄທຄືກັນນີ້ແຫຼະ ແຕ່ວ່າເພິ່ນໄປຢູ່ຕ່າງປະເທດ ໄກ ໄກກວ່າໄທ. ໂດຍ ເພິ່ນກໍເລີຍວ່າ ຖາມວ່າໄປກໍຖາມໃຫ້ແດ່ວ່າຂ້ອຍນີ້ກໍຍັງມີສິດບໍ່ນະ ເພາະວ່າເຫັນສາວໂມເມບອກວ່າຈະເອົາແຕ່ຄົນແຖວໃກ້ ເພິ່ນວ່າແນວນີ້. ບໍ່ ແບບວ່າບາງຄົນກໍຄືວ່າແຫຼະ ເພິ່ນກໍຄືເຮົາເວົ້າມື້ນັ້ນຫັ້ນເດ ເຮົາກໍຍັງວ່າແບບບາງຄົນເພິ່ນກໍຍັງທ່ຽວມາຢູ່ ແບບວ່າແມ່ນຢູ່ວ່າເພິ່ນໄປຢູ່ພຸ້ນແລ້ວ ບາງຄົນກໍຕັດສັນຊາດກໍມີນະ ແຕ່ວ່າຍັງທ່ຽວມາບ້ານຢູ່ນະ ກໍລົມໄດ້ຢູ່ ບໍ່ເຖິງຂັ້ນຕ້ອງວ່າຕັດອັນນີ້ລໍແຫຼະ. ແຕ່ຫຼັກໆກໍແບບວ່າ ຢາກໃຫ້ທ່ຽວໄປທ່ຽວມາແບບນີ້ຫັ້ນນະ ພໍໄປແບບຖ້າມາໄດ້ກໍຢາກໃຫ້ມາຫຼິ້ນອີ່ຫຍັງແບບນີ້ຫັ້ນນະ. ໂອ້ ຢາກໃຫ້ມາທຳຄວາມຮູ້ຈັກກັນເນາະ. ໂດຍ. ດີແທ້ນີ້ ເຫັນໜ້າເຫັນຕາກັນຈົບເຈືອເນາະ. ແມ່ນ ແຮ່ງດີແບບນີ້. ຫຼັກໆເລີຍກໍຄືເຮົາໄປຟັງເຂົາມາເມັ້ນກັນ ຄືຊິແມ່ນຄວາມເຂົາເວົ້າແບບ ຖ້າວ່າບໍ່ເຫັນກັນຫັ້ນກໍບໍ່ຢາກດີປານໃດ ແບບມີແຕ່ລົມໆໆກັນ. ກໍຖືກຄວາມເຂົາ ຖ້າມາເຫັນກັນກໍດີ ແບບເປັນຈັ່ງໃດເຮົາກໍມາເບິ່ງກັນເອງຫັ້ນນະ ດີບໍ່ດີກໍ. ໂດຍ ເຮົານັ່ງຢູ່ນຳກັນນີ້ ມັນຫາກຊິມີດອກຄຳເວົ້າແບບວ່າ ລົງເວົ້າເປັນໂຕຂອງຕົວເອງອອກມານະ. ມັນຫາກມີ ເຮົາກໍຕ້ອງຮູ້ແນ່ແຫຼະ. ເຮົາເຫັນກັນບໍ່ພໍມື້ ເຮົາກໍໜ້າຊິຮູ້ໄປແລ້ວເຄິ່ງໜຶ່ງເນາະ ບໍ່ຫຼາຍກັນນະ. ໂດຍ ບາງທີເພິ່ນອາດຈະຮັບເຮົາບໍ່ໄດ້ ໂດຍ ແລະບາງທີເຮົາກໍອາດຈະຮັບເພິ່ນບໍ່ໄດ້ ຈັ່ງຊີ້ຫັ້ນນະເນາະ. ແມ່ນ ເລີຍວ່າມາເຫັນຕົວຈິງໜ້າຊິແບບໂອເຄນະທຸກຄົນ ມັນໜ້າຈະແບບຄັກເນາະ ແບບວ່າ ໂດຍ ມັນຈັ່ງບໍ່ຍືດບໍ່ຍາວຫຼາຍສິ່ງຫຼາຍຢ່າງ. ແມ່ນ ຖ້າມາກໍແບບໃຜໆກໍເຫັນນຳ ມັນຈັ່ງແບບມີບັນຫາຫຍັງກະຈຶ່ງບໍ່ໄດ້ແກ້ກັນແຄ່ສອງຄົນ ຈັ່ງແບບຍາກທາງຊ່ອງເພິ່ນອີກ ມາອີກ ມີບັນຫາຫຍັງອີກແລ້ວນະ. ຖ້າວ່າມາກໍດີຄືກັນ ແບບເຫັນຮູ້ເຫັນຫຍັງນຳກັນນະ. ໂດຍ ແລະຕັ້ງແຕ່ທີ່ວ່າອອກຄລິບໄປແລ້ວ ມີຄົນເຂົ້າມາໃຫ້ກຳລັງໃຈນີ້ຮອດບໍ່ ສີ່ຫ້າຄົນ? ຫຼາຍ. ທັກມາແບບເຟສເກົ່າບໍ່? ແມ່ນ ທັກມາທາງເຟສ ແລ້ວກະມີທາງລາຍນີ້ກະຍັງບໍ່ທັນຫຼາຍ ເພາະວ່າລາຍຫາກະຫຼິ້ນຫາກະຕັ້ງ. ເຟສແມ່ເຈົ້ານີ້ເດ້ຊະ? ເຟສອີແມ່ຫາແບບ ບໍ່ໄດ້ໃຊ້ແລ້ວ. ແມ່ນ ຕັ້ງແຕ່ເອົາມື້ວານນີ້ແຫຼະ ເອື້ອຍເພິ່ນມາແລ້ວກະເອົາໄປຕັ້ງລາຍໄປແປງອີ່ຫຍັງມື້ວານນີ້ ແລ້ວກະບໍ່ໄດ້ເອົາຂອງເພິ່ນເລີຍ. ຂອງແມ່ຫາກະໄປແປງກົ້ນມັນໃຫ້ລາວແລ້ວມື້ນີ້. ມັນບໍ່ໄດ້ເພອີ່ຫຍັງຫຼາຍດອກຂອງລາວ ມີແຕ່ກົ້ນມັນສາກບໍ່ເຂົ້າຊື່ໆນະ ສາກແບັດບໍ່ເຂົ້າ. ຂອງແມ່ແພງບໍ່ແປງ? ບໍ່ໄດ້ແພງ ມີແຕ່ແສນ ເບິດ 150,000 ເຂົາປ່ຽນກົ້ນໃໝ່ໃຫ້. ລຸ້ນທຳມະດາເນາະ. ແມ່ນ. ຕອນນີ້ກໍຖືວ່າໃຊ້ໄດ້ແລ້ວ. ໂດຍ. ໂອ້ ເຈົ້າເກັ່ງອີ່ຫຼີເນາະ ສາວໝໍມີ. ເກັ່ງແລ້ວກໍນິ່ງແຮງເນາະ. ຊື່ນຊົມແບບ FC ຫຼາຍຄົນ ກໍເພິ່ນກໍແບບວ່າຊົມ ແບບວ່າໃຫ້ກຳລັງໃຈແບບນິ່ງ ແບບນິ່ງອີ່ຫຼີ. ຖ້າແມ່ນຫຼາຍຄົນນີ້ເພິ່ນຄືຊິຊວນໄປແລ້ວເພິ່ນວ່ານະ. ຈັກຊິວ່າຈັ່ງໃດເນາະ ເຮັດທີ່ເຮົາຮູ້ໃນສະຫວັນທີ່ເຂົາເປັນຄົນຄວນຊິເວົ້າ ຄວນຄິດຫຼາຍກວ່າເຮົາ ເພາະວ່າລາວກໍອາຍຸຫຼາຍກວ່າເຮົາຫັ້ນນະ. ໂດຍ. ແທນທີ່ເຮົາວ່າຄວນຊິເປັນເຮົາເປັນຄົນແບບວ່າເວົ້າໃຫ້ເຂົາຫັ້ນນະ ໜຶ່ງມາແມ່ນເຮົາອາດຊິວ່າເຮົາຊິຮູ້ຈັກຄວາມແດ່ ເພາະວ່າເຮົາອາຍຸນ້ອຍກວ່າລາວ ແຕ່ນີ້ເຮົາກັບເລືອກທີ່ຊິເຫັນກ່ອນເຂົາຫັ້ນນະ ເຖິງເຂົາຊິອາຍຸຫຼາຍກໍຢ່າ ເຂົາເວົ້າມາກະແລ້ວແຕ່ເຂົາ ເຂົາຄວບຄຸມອາລົມຕົວເອງບໍ່ຢູ່ຫັ້ນນະ. ຖ້າຄິດອີກມຸມໜຶ່ງກະຈັກຊິວ່າແນວໃດເນາະ. ໂດຍ. ຄິດອີກມຸມໜຶ່ງກະຄືວ່າອ້າຍເພິ່ນນີ້ແບບວ່າຮັກເຮົາຫຼາຍ ແບບເລີ່ມຮັກເລີ່ມແພງເຮົາຫຼາຍແລ້ວຊີ້ບໍ ກໍເລີຍຫຶງເລີຍຫວງ ແບບວ່າບໍ່ຢາກໃຫ້ເປີດໃຈຫາໃຜແລ້ວ ປະມານນີ້ນະ. ຈັກເດ ອັນນີ້ກໍລາວກໍບໍ່ໄດ້ເວົ້າໄດ໋ ແຕ່ລົມກັນກໍບໍ່ ມີແຕ່ວ່າຄຳເວົ້າຂອງລາວນະ ຄືວ່າທຳມະດາ ແບບບໍ່ເຄີຍບັງຄັບອີ່ຫຍັງ ເຈົ້າ ຕອນແລກກໍຄືລາວເວົ້າ ຂ້ອຍກໍມີແຕ່ໃຫ້ເຈົ້າຖ້າ ຄືລາວເວົ້າຫັ້ນແຫຼະ. ມີແຕ່ໃຫ້ເຈົ້າຖ້າ ມື້ໃດຂ້ອຍໄດ້ກັບໄປບ້ານຫຍັງ ຈຶ່ງລົມກັນວ່າຊິເອົາຈັ່ງໃດອີ່ຫຍັງຫັ້ນນະ ປະມານ ເພິ່ນວ່າປະມານ 2 ປີຫຍັງນີ້ແຫຼະ ຄັນເຈົ້າຊິຖ້າໄດ້ກໍຖ້າ ຖ້າບໍ່ໄດ້ກໍມີຄົນມາຄຸຍ ແລ້ວກໍມີແຕ່ເວົ້າແບບນີ້ນະ ຄຳເວົ້າຕອນລົມກັນ. ແລະຕອນທີ່ວ່າເພິ່ນເລີ່ມແບບວ່າອາລົມບໍ່ດີ ເພິ່ນວ່າເຈົ້າເຮັດໃຫ້ເພິ່ນແບບໃຈຮ້າຍນີ້ຕອນໃດ ຊ່ວງໃດນະ? ຕອນເຮົາມາເປີດຄລິບຫັ້ນແຫຼະ. ໂອ້ ເພິ່ນເລີ່ມຮ້າຍຕອນນັ້ນເລີຍ. ແມ່ນ ຂອງເຫັນແຊັດມາໂຕນັ້ນເລີຍ ຫຼັງຈາກເຮົາລົງຄລິບໄປ. ຂອງຕອນນັ້ນລາວກໍບໍ່ໄດ້ແຊັດຫຍັງມາ ຄືເຮົາເວົ້າຫັ້ນແຫຼະ ມິດໄປ ກະມີແຕ່ສົ່ງເພງນະມາໃຫ້ຟັງ ເຮົາກໍວ່າ ເຮົາກໍບໍ່ໄດ້ເຂົ້າຟັງເພງນະ ເຮົາກໍຄິດວ່າຊິສົ່ງແຕ່ນັ້ນມາ ແລ້ວກະລາວຄືຊິບໍ່ແຊັດມາອີກ ແບບເຫັນເຮົາບໍ່ເຂົ້າຕອບອີ່ຫຍັງລາວຫັ້ນ. ບາດແລ້ວພັດມາເຫັນລົງຄລິບ ລາວກໍແຊັດມາຍາວເລີຍ ແບບທັງແຊັດທັງໂທ ຫຼັງຈາກນັ້ນ. ສະແດງວ່າແຕ່ກີ້ເນາະ ທີ່ວ່າຍັງບໍ່ທັນໄດ້ເປີດຄລິບນີ້ ຄືເພິ່ນກໍບໍ່ໄດ້ເວົ້າຄຳຫຍາບ ຫຼືວ່າຮ້າຍ ຫຼືວ່າດ່າອີ່ຫຍັງເນາະ. ແມ່ນ ມີແຕ່ ກໍຮ້າຍຢູ່ ຕອນທີ່ຄືຕອນລາວເມົາຫັ້ນ ກໍເວົ້າແບບບໍ່ຮູ້ເລື່ອງອັນນັ້ນນະ. ແຕ່ກໍບໍ່ໄດ້ເຖິງຂັ້ນຕ້ອງເວົ້າແບບກູມຶງອອກມາແບບນີ້ຫັ້ນນະ ເວົ້າແບບຄຳຫຍາບອະລິອະລໍຄືແບບນີ້. ຮ້າຍກໍຮ້າຍແບບເວົ້າບໍ່ຮູ້ເລື່ອງກັນ ຊິເວົ້າແລ້ວກໍ ແຕ່ກ່ອນຕອນທີ່ວ່າເຄີຍເປັນແລ້ວຊຸດກ່ອນຫັ້ນນະ ກ່ອນທີ່ບໍ່ໄດ້ໜັກຂະໜາດນີ້ຫັ້ນນະ. ແຕ່ເຮົາກໍບໍ່ໄດ້ຄິດຫຍັງຫຼາຍເນາະ ຄິດວ່າລາວເມົາ ແລະລາວເວົ້າບໍ່ຮູ້ເລື່ອງຊື່ໆ ບໍ່ໄດ້ຮ້າຍບໍ່ໄດ້ຫຍັງຫັ້ນນະ. ແລະທີນີ້ແບບເປີດຄລິບແລ້ວເພິ່ນກໍເລີຍວ່າ ເຈົ້ານີ້ເຮັດແບບວ່າ ເຮັດໃຫ້ເພິ່ນຮ້າຍເນາະ. ໂດຍ ເຮັດໃຫ້ເພິ່ນຮ້າຍ ເຮັດໃຫ້ເພິ່ນແບບວ່າ ກໍຖືວ່າເນາະ ປະມານນັ້ນແຫຼະ ບໍ່ພໍ ໃຈຫຍັງປະມານນັ້ນແຫຼະ. ແນວໃດກໍມີແຕ່ວ່າສູ້ໆເນາະ ເດີນໜ້າຕໍ່ຫັ້ນແຫຼະ. ໂດຍ. ເພາະວ່າເຈົ້າກໍໄດ້ຕັດສິນໃຈເດ້ ຄັນຊິກັບໄປມັນກະ ເຈົ້າພັດບໍ່ກັບແລ້ວເດ້ເນາະ. ໂດຍ. ກັບບໍ່ໄດ້ອີ່ຫຼີແມ່ນບໍ່? ແມ່ນ. ໂດຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາໃຫ້ກຳລັງໃຈສາວໂມເມ ແລ້ວກໍອັບເດດເລື່ອງລາວຂອງເພິ່ນ. ຖ້າວ່າຄົນໃດຢາກເຂົ້າມາຄຸຍກໍຖືວ່າມາຄຸຍໄດ້ບໍ່ບັດນີ້? ໂດຍ. ຖ້າວ່າຮັບໃນສິ່ງທີ່ເຮົາເປັນໄດ້ເນາະ ກໍຄືມີລູກເນາະ. ໂດຍ. ມີລູກໜຶ່ງຄົນ. ຖ້າວ່າຮັບໃນສິ່ງທີ່ເພິ່ນເປັນໄດ້ແມ່ນເຂົ້າມາຄຸຍເນາະທຸກຄົນເນາະ. ໂດຍ. ຄັນວ່າຮັກແມ່ຕ້ອງຮັກລູກນຳບໍ? ແມ່ນ. ຫຼືວ່າຮັກແຕ່ເຈົ້າກໍໄດ້ບໍ? ກໍຊິຮັກແຕ່ເຮົາກໍໄດ້ຢູ່ ແຕ່ຂໍແຕ່ວ່າບໍ່ໃຫ້ແບບວ່າເວົ້າອັນນັ້ນອັນນີ້ໃຫ້ລູກຫັ້ນນະ. ຄັນວ່າເຮົາກໍບັງຄັບເຂົາບໍ່ໄດ້ ຊິເວົ້າແລ້ວກໍ ໂດຍ ໃຫ້ເຂົາມາຮັກລູກເຮົາຄືເຮົາຮັກຫັ້ນນະ ແຕ່ວ່າກໍຂໍແຕ່ແບບວ່າບໍ່ເຮັດແນວບໍ່ດີໃຫ້ ຊິເວົ້າແລ້ວກໍຖ້າຢູ່ກັນໄປມັນຫາກມີດອກເນາະ ແບບເຂົາບໍ່ມັກລູກເຮົາ ຖ້າທາງມັນຫາກອອກເອງດອກ. ສຳລັບຂ້ອຍ ຂ້ອຍຄິດວ່າການຫາຄູ່ເຮົາບໍ່ຈຳເປັນຕ້ອງຫາຄົນທີ່ວ່າລວຍແຮງເນາະ. ແມ່ນ. ຂໍພຽງແຕ່ວ່າເຂົາໃຫ້ກຽດເຮົາ ແລະເຮົາຢູ່ນຳກັນແລະມີຄວາມສຸກຫັ້ນນະ. ແມ່ນ. ຖ້າວ່າເຂົາລວຍອີ່ຫຼີແລ້ວເຮົາຢູ່ນຳເຂົາ ແລ້ວມື້ໜຶ່ງເຂົາກໍຕ້ອງດູຖູກເຮົາເນາະ. ແມ່ນ. ຕາມຂ້ອຍຄິດ ຂ້ອຍຄິດວ່າຫັ້ນນະ. ເຮົາກໍຊິເວົ້າແລ້ວກໍເຄີຍຄຸຍຢູ່ແບບນີ້ຫະ. ເຮົາເຄີຍຄຸຍແລ້ວກໍຫຼັກໆມັນກໍເປັນຄືວ່າແຫຼະ. ໃນເມື່ອເຂົາຄຸຍກັບເຮົາງ່າຍ ແລ້ວເຂົາກໍຄຸຍກັບຜູ້ອື່ນງ່າຍ. ສຸດທ້າຍແລ້ວກໍມາຮູ້ເຂົາມີລົມຢູ່ສອງຄົນແບບນີ້ຫັ້ນນະ. ໄດ້ເຮັດແນວໃດບາດນີ້ ຖອຍຫຼືວ່າຄຸຍຕໍ່ອີກ? ບໍ່ ບໍ່ຄຸຍເລີຍ. ແຕ່ເຂົາກໍບໍ່ໄດ້ຍອມໃດ ແບບວ່າຊິເວົ້າແລ້ວກໍລາວກໍຕັ້ງໃຈແບບຢາກໃຫ້ລົມຕໍ່ ລາວວ່າຄົນທີ່ລາວລົມນະຮູ້ແລ້ວວ່າລາວມີນະ ແບບລາວມາລົມກັບເຮົາຫັ້ນ ແຕ່ວ່າເຂົາຮັບໄດ້ ລາວວ່າ ໂອ້ ເຮົາບໍ່ຄຸຍແລ້ວວ່າ ເຮົາຄຸຍເພື່ອຢາກຢູ່ ຢາກລົມກັບເຂົາແບບຄົນດຽວຫັ້ນນະ. ແຕ່ເຂົາພັດວ່າ ແບບ ຊິວ່າຈັ່ງໃດ. ໂດຍ ຄືເຮົາຢາກສ້າງຄອບຄົວເນາະ ແຕ່ວ່າເພິ່ນກະຢາກສ້າງຄອບຄົວ ແຕ່ວ່າຢາກສ້າງແບບຢູ່ຮ່ວມກັນແບບຫຼາຍຄົນເນາະ. ແມ່ນ. ຢາກໄປນັ້ນກໍໄດ້ ໄປນີ້ກໍໄດ້ຫັ້ນນະ ຢາກຢູ່ຫັ້ນກໍໄດ້ ຢູ່ນີ້ກໍໄດ້ ຄວາມໝາຍຂອງເຂົາຫັ້ນນະ. ໂອ້ ເຮົາໂອເຄຢູ່ຕອນແລກນະ. ເພາະວ່າຮູ້ວ່າລາວມີແຫຼະ ຄົນລາວໃຫ້ຄົບ ເຮົາກໍເລີຍລອງລົມກັບລາວ ເຮົາວ່າໃຫ້ລາວລອງຄິດເບິ່ງ ຖ້າວ່າເຮົາສອງຄົນຮັບໄດ້ ຄອບຄົວເຮົາຊິຮັບໄດ້ບໍ່ ແບບນີ້ ເຂົາຮັບບໍ່ໄດ້. ເຮົາວ່າ ໜຶ່ງມາຖ້າເຮົາຊິສ້າງຄອບຄົວ ເຮົາກໍຢາກໃຫ້ຮູ້ເປີດເຜີຍແບບມີແຕ່ແນວດີໆເນາະ ຖ້າຮູ້ແບບນີ້ມັນກໍສ່ຳວ່າເລື່ອງບໍ່ດີແລ້ວແບບນີ້ເນາະ. ພໍ່ແມ່ເຮົາກໍຮັບບໍ່ໄດ້ດອກ ເຮົາວ່າຊີ້ນະ ກໍເລີຍຢ່າ. ມັນກໍບໍ່ໄດ້ແມ່ນງ່າຍໆເນາະ. ແມ່ນ. ເຈົ້າວ່າບໍ່? ຫາຄູ່ກໍບໍ່ໄດ້ແມ່ນງ່າຍໆເນາະ. ໂດຍ. ຫຼາຍຄົນກໍແທ້ ແຕ່ວ່າຄົນທີ່ຊິຢູ່ນຳເຮົາແທ້ໆ ມັນກໍບໍ່ໄດ້ຫາງ່າຍນະ. ແມ່ນ. ຕາມທີ່ວ່າເຈົ້າເລົ່າປະສົບການຂອງເຈົ້າມານີ້ມັນຫຼາຍແຮງ. ພໍ້ປຸບນີ້ເອົາປັບໂລດນີ້ກໍ ທີ່ຈິງນະ ຖ້າເຮົາຊິເວົ້ານະ ເລື່ອງບໍ່ດີຫັ້ນ ເກີດກັບເຮົາຫັ້ນໜັກກວ່ານີ້ກໍມີ ຄືອ້າຍລາວ ຄືເຮົາເຈີສ່ຳນີ້ເຮົາຍັງວ່ານ້ອຍ. ອ້າວ ບໍ່ວ່າຕິ ເຮົາພໍ້ແບບພໍ້ກັບໂຕເອງນີ້. ເຈັບຕົນໂຕໃນເຮົານີ້ ເຮົາກົວນີ້ແຫຼະ ທີ່ຜ່ານມາຫັ້ນແຫຼະ ຄືຄຳເວົ້າຂອງອ້າຍລາວນີ້ ເຮົາຖືວ່າບໍ່ປານໃດ ແບບເປັນຄຳເວົ້າຊື່ໆ. ເຮົາເຈີມາກັບໂຕເຮົາໜັກກວ່ານີ້ ແຕ່ເຮົາບໍ່ເຄີຍເອົາມາເວົ້າ ແບບມັນເປັນເລື່ອງບໍ່ດີ ເປັນເລື່ອງເກົ່າມາແລ້ວຫັ້ນນະ. ແບບອະດີດຫັ້ນນະ ແບບເຄີຍພໍ້ມາແລ້ວ ແບບວ່າຖືກອັນ ເຈົ້າ ແລ້ວກໍຖືກຕົບຕີຫຍັງແບບນີ້ຫັ້ນນະ ກັບເລື່ອງແຕ່ກີ້ຫັ້ນນະ ກັບເລື່ອງຄົນເກົ່ານີ້ນະ. ເຮົາວ່າມັນ ອັນນ່າ ບໍ່ດ່າບໍ່ຫຍັງ ແຕ່ວ່າພໍ້ແບບວ່າທຳຮ້າຍຮ່າງກາຍແບບນີ້ຫັ້ນນະ. ກໍເຄີຍພໍ້ແລ້ວ. ວ່າແລ້ວກະ ຄັ້ງແລກກໍແບບວ່າເຈີໜັກເລີຍນະ ກັບພໍ່ຂອງລູກເຮົານີ້ແຫຼະ. ນັ້ນແຫຼະ ຄັ້ງແລກກໍເລີຍແບບເຈີໜັກເລີຍ ກໍເລີຍວ່າກາຍເປັນແບບຊິນຊາ ແບບຊິນຊີ້ບໍ ເວລາເຂົາເວົ້າແຮງໆມາກໍແບບ ຍັງບໍ່ທໍ່ແບບວ່າທຳລາຍຮ່າງກາຍ. ແມ່ນ. ຄິດແຕ່ສ່ຳນັ້ນແລ້ວກໍປ່ອຍວາງໄປອີກ. ໂດຍ. ຈົນຈັກຊິວ່າຈັ່ງໃດ ແຕ່ເຮົາບໍ່ໄດ້ເຄີຍເວົ້າໃດກັບພໍ່ແມ່ ບໍ່ເຄີຍເວົ້າເລີຍຈົນເທົ່າມື້ນີ້. ແບບເຮົາເຄີຍພໍ້ແບບວ່າຖືກ ແບບຢູ່ນຳກັນມາແບບຫຼາຍໆຄົນນີ້ກະ ຄືບໍ່ໄດ້ຜິດອີ່ຫຍັງກັນ ເຮົາເຮັດໄດ້ເສີຍນະ ເຮົາກໍເລີຍຄິດວ່າເລື່ອງສ່ຳນີ້ຫາທຳມະດາ ແບບຕອນທີ່ເຮົາຢູ່ແບບເປັນຄອບຄົວມານະ ເຮົາຜິດກັນ ເຮົາໄປຢູ່ນຳກັນສອງຄົນ ເຮົາຜິດກັນ ພໍເຮົາອອກມາ ເຮົາເຫັນໜ້າຄອບຄົວ ເຮົາກໍເຮັດຄືບໍ່ໄດ້ມີຫຍັງເກີດຂຶ້ນນະ. ຄັນເຂົາໄດ້ຍິນແລ້ວແມ່ນເຂົາຮູ້ ຖ້າເຂົາບໍ່ໄດ້ຍິນ ເຮົາກໍບໍ່ເຄີຍບອກ ແບບວ່າຜິດກັນຈົນເຖິງຂັ້ນແບບຕົບຕີກັນອີ່ຫຍັງແບບນີ້ນະ. ເອົ້າ ບໍ່ໄດ້ມີແບບບາດແຜ ຫຼືວ່າອີ່ຫຍັງບໍ່ ແບບອອກມາຂ້າງນອກ? ເຂົາບໍ່ເຮັດໄດ້ແບບນັ້ນ. ເອົ້າ. ແມ່ນ ເຂົາບໍ່ເຮັດໃຫ້ເຫັນບາດແຜຫັ້ນ ແບບຊິວ່າອະໄລກໍແບບຕາຍ ແບບບີບຄໍ ຫຼືວ່າອີ່ຫຍັງ ທຸບແບບນີ້ຫັ້ນນະ. ບາງເທື່ອນະ ມີເທື່ອດຽວແຫຼະແຮງ ແລ້ວກໍຈົນເຮົາເລີຍຄິດວ່າ ຈັ່ງໄດ້ຢ່າກັນ ແລະເຮົາກໍແບບເບິດອະລິອະລໍ ແລ້ວຈັ່ງຕັດສິນໃຈແບບເລືອກລູກແລ້ວຢ່າ ກໍບໍ່ແມ່ນມີແຕ່ເທົ່ານັ້ນຢ່າງດຽວ ແບບວ່າ ຄືບາງຄົນວ່າຄືຊິຢ່າກັນງ່າຍແທ້ ແບບວ່າ ເຂົາຊວນຢ່າ ຊວນປະກໍປະເລີຍຫັ້ນນະ ຄືໄປງ່າຍແທ້ ແບບ ແມ່ນບໍ່ ແຕ່ເລື່ອງລູກຢ່າງດຽວແລ້ວເຂົາໄປຫັ້ນນະ. ເຮົາເອງເຮົາກໍແບບພໍ້ມາ ມັນຈົນອັນນັ້ນແຫຼະນະ ເຮົາກໍເລີຍຄິດວ່າຖ້າເປັນແບບນີ້ ໄດ້ລູກໄດ້ເຕົ້າໄປ ລູກເຕົ້າເຫັນແບບນີ້ເດຊະ ວ່າມັນກໍເປັນປົມບໍ່ດີຕໍ່ລູກຫັ້ນນະ. ແບບເຮົາຖືພາຢູ່ ເຮົາກໍຍັງພໍ້ ບໍ່ແມ່ນວ່າເຂົາຊິຢ້ານໄດ້ວ່າເຮົາຖືພາຢູ່ນີ້ ຕອນເຮົາໄດ້ເລີ່ມຮູ້ຫັ້ນແຫຼະ ເລີ່ມຮູ້ວ່າເຮົາມີ ແລ້ວເຮົາບອກເຂົາ ຄືຕອນເຮົາເວົ້າຫັ້ນແຫຼະ ເຂົາກໍບໍ່ໄດ້ຢ້ານ ຂອງແນວເຂົາກໍວ່າເຂົາບໍ່ໄດ້ຢາກເອົາຫັ້ນແຫຼະ ຢູ່ແລ້ວຫັ້ນນະ. ເຂົາກໍບໍ່ໄດ້ຢ້ານວ່າເຮົານີ້ຊິລຸ ຫຼືອີ່ຫຍັງຫັ້ນນະ ເຂົາເຫັນນະ ກໍຄືເກົ່າ. ແມ່ນ. ຈົນມື້ອັນ ບາງເທື່ອນະ ຄໍເຮົານີ້ ຈົນແບບຫັນມາບໍ່ໄດ້ ແບບວ່າ ແບບຖືກ ແບບວ່າ ຈັກຊິວ່າຈັ່ງໃດ ຜິດກັນແຮງ ແບບເຮົາຫາບໍ່ໄດ້ເຄີຍເຮັດຫຍັງດອກ ແນວເຮົາໂຕນ້ອຍເນາະ ຊິວ່າແຫຼະ ເຂົາກໍໂຕໃຫຍ່ນະ ກໍອີກຢ່າງແຮງ ຜູ້ຍິງກັບຜູ້ຊາຍມັນກໍບໍ່ເຖິງນະ ແບບຜິດກັນເລື່ອງເລັກໆນ້ອຍໆ ອີ່ຫຍັງນີ້ແຫຼະ ກັບເຂົາອັນ ຈັກຊິວ່າແນວໃດ ເອົາມື ຫຼືອີ່ຫຍັງ ແບບກະຊິວ່າມື ຫຼືກຳປັ້ນ ກະອີ່ຫຍັງ ແບບທຸບມາແບບນີ້ນະ ຫັນມາ ຕອນແລກກໍບໍ່ໄດ້ເປັນຫຍັງໃດ ຕອນຜິດກັນຫັ້ນ ຈົນນອນມາພີ້ ຕື່ນມາ ມັນຫັນບໍ່ໄດ້ເລີຍ ຂ້າງ ຈົນໄດ້ຢູ່ແບບນີ້ເລີຍ. ເຂົາບໍ່ໄດ້ບອກຄອບຄົວໃດວ່າຜິດກັນຫຍັງ ຂອງແນວເຂົາບໍ່ໄດ້ເຄີຍແບບຕີຈົນວ່າເຫັນເລືອດເຫັນຢາງອີ່ຫຍັງແບບນີ້ນະ ເຂົາເຮັດແບບງຽບຂະໜາດເລີຍ ແລ້ວເຮົາກໍງຽບອີກ ເຮົາກໍ ເຈົ້າກໍງຽບອີກ ເຈົ້າກໍ ແມ່ນ ບໍ່ໄດ້ເຄີຍບອກ ຖ້າບອກນະ ເຮົາກໍຮູ້ວ່າຖ້າເຖິງຄອບຄົວແລ້ວມັນຊິຍາວ ພໍ່ແມ່ເຮົາ ເຂົາກໍບໍ່ຍອມຢູ່ແລ້ວນະ ເຮົາຄິດວ່າ. ສະແດງວ່າເຈົ້າເຈີມາເບິດເນາະ ກໍຊິເວົ້າແລ້ວກໍເຈົ້າແຫກໝານເນາະ ອັນນີ້ເນາະ. ເຮົາແຫກຕັ້ງແຕ່ເຮົາເອງນີ້ແຫຼະ ກໍເລີຍວ່າ ບໍ່ແມ່ນວ່າຕ້ອງມາເປີດໃຈແລ້ວມັນກໍຍັງມາພໍ້ ພໍມາເປີດໃຈກໍມາພໍ້ອີກ. ຕອນທີ່ແບບວ່າກ່ອນທີ່ເຂົາຈະແບບທຳລາຍຮ່າງກາຍ ຫຼືວ່າທຸບຕີຮ່າງກາຍເຮົາເນາະ ແບບມັນມີເລື່ອງລາວອີ່ຫຍັງທີ່ມັນຮ້າຍແຮງຂະໜາດນັ້ນບໍ່? ຈຳແບບ ລືມ ເລື່ອງທຳມະດາ ເຮົາ ຄັນເຮົາເຈົ້າຂ້ອຍ ເຮົາເວົ້າໃຫ້ຟັງ ຟັງບໍ່ຢາກເຊື່ອແມ່ນບໍ່ ແລ້ວວ່າເລື່ອງເລັກໆນ້ອຍໆນີ້ຊິຜິດກັນບໍ່? ລືມຢ່າງດຽວຄື ສົມມຸດເນາະ ລືມແບບວ່າ ເລັກໆນ້ອຍໆໜຶ່ງ ມັນບໍ່ພໍຊິຜິດກັນ ແຕ່ຫາກເວົ້າໃຫ້ຜູ້ອື່ນຟັງເນາະ ໃຜຊິເຊື່ອວ່າຈົນເຖິງຂັ້ນແບບເຂົາຕ້ອງມາຕົບມາຕີກັນຂະໜາດນີ້ນະ. ຄືແບບວ່າລືມຢ່າງດຽວ ຄືລືມຕຳແຈ່ວກິນເຂົ້າ ບໍ່ເທົ່ານີ້ ເທົ່ານີ້ໜຶ່ງ ຄວາມຈິງເລີຍ ແບບວ່າ ເຮົາປີ້ງຊີ້ນອີ່ຫຍັງແລ້ວແບບນີ້ຫັ້ນນະ ປີ້ງມາແລ້ວແຫຼະ ເຂົາແບບວ່າມາວຽກແລ້ວເຂົາຢາກເຂົ້າແຮງ ຄືຊິປະມານນີ້ແຫຼະ ຢາກກິນເຂົ້າແຮງເລີຍ ແບບມາແລ້ວມາເຫັນແຕ່ຊີ້ນກັບຜັກ ຫຍັງຄືບໍ່ເຫັນແຈ່ວຫຍັງເທົ່ານີ້ນະ ວາງໃນກະພາໂຕກຫັ້ນນະ. ເຮົາກໍວ່າເຮົາລືມແລ້ວ ເຮົາກໍພ້າວໄປແບບໄປຈີ່ໝາກເຜັດອີ່ຫຍັງນະ ແລ້ວກໍວ່າເຮົານີ້ເຮັດປະຊົດ ຖ້າຢາກເຮັດແທ້ຄືບໍ່ເຮັດແຕ່ເກົ່າຫຍັງແລ້ວ ເຮົາກໍວ່າເຮົາລືມ ແລ້ວກໍຜິດກັນເທົ່ານີ້ໜຶ່ງ ກໍວ່າ ໂອ້ ທີ່ຈິງມັນເປັນເລື່ອງຂອງອັນ ເລື່ອງຂອງເມຍຢູ່ແລ້ວອັນນີ້ນະ ແລ້ວວ່າມັນພໍຊິລືມຊະບໍ່ອັນນີ້ນະ ມັນພໍຕົກບົກຜ່ອງອີ່ຫຍັງຊະບໍ່ ຜິດກັນເທົ່ານີ້ໜຶ່ງ. ເລື່ອງແຈ່ວ ຍັງຂັດໂຕບໍ່ມີເທົ່ານີ້. ຄັນຊິເວົ້າແລ້ວກໍຫິວນະເນາະ ແບບໂມໂຫຫິວ. ໂດຍ. ກໍຄືແບບວ່າຢາກຄ້າຍໆຄືກັນກັບນິທານເລີຍເນາະ. ນິທານ ນິທານທີ່ວ່າ ກອງຂ້ານ້ອຍຂ້າແມ່ຫັ້ນເດ້ເນາະ. ອັນນີ້ກໍຢາກຄືກັນເນາະ ອັນທີ່ວ່າພາຍຕິບເຂົ້ານ້ອຍໄປແລ້ວຢ້ານບໍ່ອີ່ມຫັ້ນເດ້. ອັນນີ້ກໍຄືກັນ ມາແຕ່ວຽກແລ້ວແບບວ່າຫິວແຮງ. ໂດຍ. ມາແລ້ວຄືແບບວ່າບໍ່ມີອາຫານ. ທີ່ຈິງນະ ເຮົາກໍບໍ່ແມ່ນວ່າຖ້າເຮົາຕັ້ງໃຈເຮັດນະ ເຮົາບໍ່ໄປເຮັດກໍໄດ້ຫັ້ນນະ ແຕ່ນີ້ເຮົາກໍຍັງຮູ້ວ່າເຮົາລືມຫັ້ນນະ ເຮົາກໍໄປນອນເສີຍຫັ້ນນະ ແບບວ່າເຮົາເມື່ອຍຫັ້ນນະ ເພາະວ່າເຮົາເຮັດຫັ້ນເຮັດນີ້ແລ້ວ ແລ້ວບັດນີ້ເຮົາປີ້ງຊີ້ນແລ້ວເຮົາຮ້ອນ ແບບຄວັນມັນບໍ່ໄດ້ອອກຫັ້ນນະ ເຮົາຮ້ອນແລ້ວເຮົາເລີຍໄປນັ່ງພັກຊະກ່ອນຫັ້ນນະ. ບັດນີ້ລາວມາ ພໍສົບວ່າລາວມາ ມາແລ້ວມາເຫັນແຕ່ຜັກ ລາວວ່າມີຜັກ ມີອັນຊີ້ນແຫ້ງ ມັນຊິກິນແຕ່ແບບນີ້ໄດ້ບໍ່ ລາວວ່າມັນບໍ່ມີແຈ່ວ ລາວວ່າຊີ້ນະ ມັນເປັນໄປບໍ່ແບບນີ້ນະ. ເຮົາກໍເລີຍພາໄປຈີ່ບັກເຜັດ ຊິຕຳຫຍັງນະ ແຕ່ວ່າລາວກໍວ່າເຮົາເຮັດປະຊົດອັນນີ້ນະ. ຟັງແລ້ວເປັນຕາຢາກໄຫ້ນຳລາວເນາະທຸກຄົນ ຟັງແລ້ວຄືວ່າຮູ້ສຶກວ່າຄ່ອຍໆແບບໃດແບບໜຶ່ງ ເພາະວ່າມັນເປັນຕັ້ງແຕ່ເລີ່ມຕົ້ນຕະກີ້ພຸ້ນອັນນີ້ເນາະ. ໂດຍ. ຟັງແລ້ວຮູ້ສຶກວ່າແບບໝາກນາວແຕກຈັກແບບໃດແບບໜຶ່ງ ເພາະວ່າບໍ່ເຄີຍໄດ້ຍິນເນາະ. ເຮົາເຄີຍ ເຮົາຊິເວົ້າຄວາມຈິງໃຫ້ຟັງ ເຮົາເຄີຍໄປ ມັນມີຊ່ອງໜຶ່ງຕະກີ້ ຊ່ອງຄົນລາວນີ້ແຫຼະ ເຂົາເຮັດຊ່ອງລະບາຍ ເຮົາເຄີຍໂທໄປເວົ້າໃຫ້ເຂົາຟັງໄດ໋ ເລື່ອງເຮົານະ. ມັນມີຊ່ອງຄົນລາວນີ້ແຫຼະ ເຂົາເປີດເປັນ ເຂົາຂຽນໃສ່ວ່າທີ່ລະບາຍ ແລ້ວເຂົາກໍບໍ່ໄດ້ເປີດເປັນສຽງເຮົາໄດ໋ ເຂົາເປີດເປັນສຽງແບບ ເປັນສຽງແບບວ່າບໍ່ໃຫ້ເຂົາຈື່ສຽງຫັ້ນນະ. ເຂົາເຮັດສຽງທີ່ເຮົາຄຸຍກັບເຂົານະ ແຕ່ສຽງເຂົານະຊິຊັດ ແຕ່ສຽງເຮົານີ້ບໍ່ຊັດ ວ່າສຽງເຮົາເປັນໃຜ ແບບເຂົາເຮັດແບບວ່າບໍ່ຢາກໃຫ້ເຮົາອອກມາລະບາຍ ແຕ່ວ່າບໍ່ໃຫ້ ເພື່ອເຮົາບໍ່ຢາກໃຫ້ຄົນໃນເຮືອນ ຫຼືວ່າຄອບຄົວຮູ້ ຫຼືຄອບຄົວທາງເຂົາ ຫຼືເຂົາຮູ້ນະ. ເຂົາອັດສຽງໄວ້ໃຫ້ເຮົາແບບບໍ່ເປັນສຽງເຮົານະ. ກໍຄືສຽງເຂົາເຮັດເອົາຫັ້ນແຫຼະ ກໍຄືສຽງກາຕູນອີ່ຫຍັງໄປວ່ານັ້ນຫັ້ນແຫຼະ. ແຕ່ວ່າມັນເປັນເຮົາເຄີຍໂທໄປລະບາຍອີ່ຫຍັງຫັ້ນນະ. ລະບາຍເລື່ອງເຮົານີ້ແຫຼະໃຫ້ຟັງ. ແຕ່ວ່າບໍ່ຮູ້ດອກເນາະ ແບບຄົນອ້ອມຂ້າງເພິ່ນບໍ່ຮູ້ດອກເນາະ. ແມ່ນ. ເພາະວ່າມັນບໍ່ຄືສຽງເຮົາ. ແມ່ນ. ຫາກແຕ່ວ່າເຈົ້າກໍທົນບໍ່ໄຫວເຖິງຂັ້ນວ່າລະບາຍອອກແລ້ວເນາະ. ແມ່ນ. ຕອນຕະກີ້. ໂດຍ. ກໍຕອນນັ້ນກໍຢ່າກັນແລ້ວ ແຕ່ວ່າຖ້າເຂົາກໍຟັງ ເຂົາກໍບໍ່ຮູ້ຊ້ຳດອກວ່າເປັນເຮົາ. ແລະ ອັນນີ້ເປັນລອບທີເທົ່າໃດທີ່ວ່າຈະອອກມາເວົ້າ? ສອງ. ບໍ່ ອັນນີ້ກໍຄັ້ງແລກ ອັນນີ້ກໍ ອັນນັ້ນກໍບໍ່ໄດ້ເຫັນໜ້າກັນດອກ ເຂົາກໍບໍ່ໄດ້ເຫັນໜ້າເຮົາວ່າເຮົາແມ່ນໃຜ ເຂົາແຕ່ເຂົາຖາມຄົນບ້ານໃດ ແລ້ວກໍຖາມຊື່ ມາເທົ່ານີ້. ຟັງແລ້ວກໍຮູ້ສຶກແບບຫົດຫູ່ໃຈເນາະທຸກຄົນ ຮູ້ສຶກແບບໃດແບບໜຶ່ງຢູ່ບໍ່ຄັກ ຄືວ່າ ຂະໜາດເຮົາຟັງເລື່ອງລາວຂອງອັນຄົນອື່ນເນາະ ວ່າແລ້ວກະ ເຮົາຍັງຮູ້ສຶກວ່າມັນຫົດຫູ່ແຮງ. ເຮົາຢ້ານທີ່ສຸດນີ້ແຫຼະ ຖ້າເຮົາຊິສ້າງຄອບຄົວ ເຮົາຢ້ານໂຕນີ້ແຫຼະທີ່ສຸດ ເພາະວ່າເຮົາເຄີຍສ້າງມາ ເຮົາເຈີແລ້ວນະ ແບບນີ້ ເຮົາຊິສ້າງອີກ ເຮົາແນວອື່ນເຮົາບໍ່ຢ້ານເລີຍ ເລື່ອງທຸກຍາກອີ່ຫຍັງກໍບໍ່ຢ້ານເລີຍ ແຕ່ຢ້ານໂຕດຽວນີ້ແຫຼະ ຢ້ານພໍ້ອີກແບບເກົ່າຫັ້ນນະ. ຈັກເຮົາຊິໄປເບິ່ງແນວໃດເນາະ. ນັ້ນແຫຼະ ອັນນີ້ກໍຍັງຮັກຢູ່ນຳກັນ ກະຈົນເປັນປີກະຊິໄດ້ຢ່າກັນຈັ່ງຮູ້. ເຂົາຈະເຜີຍອອກມາ. ຊີວິດຜ່ານອີ່ຫຍັງມາຫຼາກຫຼາຍແຮງ ຈັ່ງພໍເຈົ້າຈັ່ງນິ່ງແຮງເນາະ. ໂດຍ. ອັນນີ້ຊິເປັນເຫດຜົນທີ່ວ່າເພິ່ນນິ່ງ ເພິ່ນບໍ່ຢາກມີເລື່ອງລາວບາດໝາງອີ່ຫຍັງກັບໃຜ ເພາະວ່າເຄີຍເຈີແບບຊຶກໜັກມາກ່ອນ. ມີເຖິງຂັ້ນແບບໄປໂຮງໝໍບໍ່? ບໍ່ມີອັນນີ້ ຖ້າວ່າມີກໍຄອບຄົວຮູ້ແຫຼະ ຄັນໄປເຖິງຂັ້ນໄປຂະໜາດນີ້ນະ ໄປໂຮງໝໍແບບນີ້. ເອົາ ມັນບໍ່ໄດ້ເຈັບເຖິງຂັ້ນວ່າເຮົາຢາກໄປບໍ່? ບໍ່ ແບບເຮົາຫັ້ນເປັນຄົນແບບວ່າ ຄືແບບຖ້າເຮົາກຳອີ່ຫຍັງນີ້ກະຕົນກະໂຕເຮົາຊ້ຳໄວໆເດ້ ຄືເຂົາຮູ້ຫັ້ນນະ. ຄືແບບວ່າ ຄືຄັນເຮົາຖືກບິດເນາະ ບິດເຈັບແຮງໆນີ້ຫາຊ້ຳເບິດແຖວນີ້ ແລ້ວເຂົາຮູ້ວ່າເຮົາເປັນຄົນແບບນີ້ ແລ້ວເຂົາບໍ່ເຮັດແບບນີ້ ແບບໃຫ້ເຫັນແບບນີ້ຫັ້ນນະ. ແບບເຮັດແລ້ວກໍເຮັດແບບເປັນຕາຕາຍໂລດ ແລ້ວກໍແບບບີບຄໍແບບຫຍັງປະມານນີ້ ເຄີຍແບບນີ້ນະ. ເຄີຍເຈີ ຈົນບີບ ຈົນເກືອບຊິຕາຍກັນເທື່ອໜຶ່ງ ແບບບີບຈົນ ບີບຄືຕັ້ງໃຈໃຫ້ຕາຍອີ່ຫຼີນະ ຈົນຕາຈົນສວດ ຈົນດູນອອກມາພຸ້ນເລີຍ. ຈະແບບຈົນຕົບໆໆມືເຂົາ ເຂົາຈຶ່ງປະຫັ້ນນະ. ແຮງໂຫດປານ ບໍ່ທຳມະດາເນາະທຸກຄົນ ຂົນລຸກ. ຖ້າເວົ້າເລື່ອງອັນນີ້ ເຮົາບໍ່ເຄີຍຢາກເລົ່າ ແບບມັນເລົ່າມາແລ້ວມັນມ່ວນໃນໃຈ. ເຮົາພໍ້ແນວບໍ່ດີມາ. ໂດຍ. ຄັນຊິມາເລົ່າແບບເຮົາມາເລົ່າ ພັດຄືຈັ່ງວ່າມັນເລື່ອງແນວບໍ່ດີ ພັດມັນລົມກັນແລ້ວ ພັດຄືເລົ່າເລື່ອງນີ້ອອກມາ ອັນນັ້ນກໍເລີຍບໍ່ຢາກເລົ່າເລື່ອງເຂົາມາ. ໃນເມື່ອເຮົາຢ່າກັນ ກໍເລີຍບໍ່ຢາກເລົ່າເລື່ອງແນວບໍ່ດີມາ ແນວໃດເຮົາກໍຜິດກັນແລ້ວ. ແຕ່ກະຖືວ່າມັນກະດີຢູ່ເນາະ ຫຼາຍຄົນເຂົາກະຈັ່ງຊິໄດ້ຮູ້ເລິກເຖິງ ເລິກໄປອີກວ່າຊັ້ນຊະ ເລື່ອງຂອງເຮົາເພິ່ນກະຮູ້ແບບເລິກຂຶ້ນໄປອີກ. ໂດຍ. ຫຼາຍຄົນກະຕີຄວາມໝາຍວ່າ ເຂົາບໍ່ຢາກເອົາລູກ ເຫດຜົນແຄ່ນັ້ນເນາະ ຄືຊິເລີກກັນ ຫຍັງປະມານນີ້. ແມ່ນ. ມື້ຊິຢ່າຫັ້ນແມ່ນເວົ້າເລື່ອງນີ້ ແຕ່ເຮົານີ້ເປັນຫຍັງເຮົາຄືຢ່າງ່າຍ ຍ້ອນເຮົາຄິດມາແບບນີ້ແຫຼະ ມັນຫຼາຍເທື່ອແລ້ວນະ ກະເພາະວ່າມື້ນັ້ນໜຶ່ງເລີຍແຫຼະ ສິ່ງແລກເລີຍແມ່ນເຮົາຊິຢ່າເລີຍແມ່ນພໍ່ແມ່ຮູ້ ຮູ້ວ່າແບບເຂົາເຮັດໃສ່ເຮົາແບບ ເຮົາເມື່ອຍອົດແຮງແລ້ວເຮົາຈັ່ງບອກເພິ່ນ ເຮົາແບບ ເຮົາຊິວ່າແລ້ວກະເຈັບຫຼາຍເທື່ອນະ ເທື່ອນັ້ນລະແມ່ນສຸດແລ້ວ. ແຕ່ກີ້ນະບໍ່ເຄີຍຄິດຊິບອກ ຖ້າເພິ່ນບໍ່ໄດ້ຍິນກໍແມ່ນບໍ່ບອກເລີຍ ແຕ່ອັນນີ້ນະ ເຮົາວ່າເຂົາກະເອົາເຮົາເຖິງຕາຍອີ່ຫຼີນະ ເຮົາຈັ່ງບອກ ແບບ ເຂົາບໍ່ໄດ້ວ່າເຂົາຊິຍັ້ງມືຫັ້ນນະ ແບບຄັ້ງສຸດທ້າຍຊິຢ່າກໍຄືແບບບີບຄໍ ພໍ່ກໍເມົາແຕ່ຫຼັງເຮືອນນີ້ແຫຼະ ຢູ່ເທິງເຮືອນໂຕນັ້ນແຫຼະ ແມ່ກໍບໍ່ຢູ່ ເອື້ອຍກໍບໍ່ຢູ່ ເອື້ອຍກໍຢູ່ເຮືອນແມ່ ພໍ່ເມົາຢູ່ລຸ່ມກັບພໍ່ໝູ່ເຂົານັ່ງກິນເຫຼົ້ານຳກັນຫັ້ນແຫຼະ ເພາະມັນປີໃໝ່ນີ້ແຫຼະຕອນນັ້ນ ເຂົາກໍເປີດເພງແດ່ ເຮົາກໍຢູ່ເທິງກໍຜິດກັນ ສຽງບັກດັງໆ ຍັງບໍ່ມີໃຜໄດ້ຍິນ ຂະໜາດເຮືອນໃໝ່. ແຕ່ສຽງຫັ້ນແມ່ນມີແຕ່ສຽງເຮົາ ເຂົາຊິບໍ່ມີສຽງ ສຽງປາກເຂົານະ ເປັນຄົນສຽງປາກເບົາ ແຕ່ເຮັດແບບນີ້ ເຮັດກະເຖິງຕາຍ ເຂົາເຂົ້າໄປປຸບ ແລ້ວກໍຜິດກັນສອງບາດ ແລ້ວກໍເຂົາກໍບີບຄໍຈົນແບບວ່າ ບໍ່ເຄີຍພໍ້ຈັກເທື່ອ ທີ່ວ່າແລ້ວກໍແບບ ເລື່ອງບີບຄໍນະ ວ່າພໍ້ເທື່ອດຽວ ຈົນກ້າວວ່າຊິຕາຍອີ່ຫຼີແຫຼະອັນນັ້ນ. ພໍດີເຮົາລົງມາລຸ່ມ ກໍບໍ່ຮູ້ຊິບອກພໍ່ ຄັນບອກພໍ່ກໍວ່າບໍ່ຮູ້ເລື່ອງວ່າເມົາ ກໍເລີຍແລ່ນໄປເຮືອນເອື້ອຍ ໄປບອກເອື້ອຍວ່າຜິດກັນຈົນເຖິງຂັ້ນແບບລາວບີບຄໍເຮົາ ເຮົາວ່າຊີ້ນະ ແບບ ແລ້ວກໍເຂົາເອື້ອຍກໍມາເຮືອນ ມາເວົ້າກັບເພິ່ນ ມາບອກໃຫ້ເພິ່ນເມືອເຮືອນເພິ່ນຊະ ຫຍັງຫັ້ນນະ ແບບຜິດກັນຂະໜາດນີ້ ຈົນເຖິງຂັ້ນແບບລົງໄມ້ລົງມືກັນ. ທີ່ຈິງນະ ເຮົາກໍບໍ່ໄດ້ເຄີຍບອກເພິ່ນເລີຍວ່າມີແລ້ວກ່ອນໜ້ານີ້ນະ ແຕ່ເຮົາຫາກໍມາບອກເທື່ອດຽວອັນນີ້. ທີ່ຈິງກໍມີກ່ອນໜ້ານີ້ ແຕ່ກໍບໍ່ໄດ້ເຄີຍບອກ ຈົນມື້ລົມກັນ ມື້ເວົ້າກັນ ມື້ຊິຢ່າກັນ ກໍຍັງບໍ່ໄດ້ບອກອີກວ່າ ເຂົາເຮັດແນວນີ້ຫຼາຍເທື່ອແລ້ວນະ. ມີແຕ່ເວົ້າວ່າເຂົາເຮັດອັນນີ້ເທື່ອດຽວ. ມາເວົ້າ ມື້ເວົ້າ ມັນຍ້ອນວ່າຢາກໃຫ້ມັນຈົບງ່າຍຫັ້ນນະ. ແລະ ຫຼັງຈາກຫັ້ນກໍຈົບກັນບັດນີ້ເນາະ. ໂດຍ. ແບບວ່າບໍ່ເອົາຫຍັງເລີຍ ຕ່າງຄົນຕ່າງໄປບໍ່? ແມ່ນ ກໍຕອນແລກສູ່ຄົນສູ່ຢ້ານກັນໃໝ່ກັນແຫຼະ ເບິ່ງຊົງນະ. ສູ່ຄົນກໍຢ້ານ ສູ່ຄົນກໍຢ້ານກັນໃໝ່ກັນແຫຼະ ແບບ ພໍ່ແມ່ເຮົາກໍຊິຢ້ານໃໝ່ ຈົນບໍ່ມາຫັ້ນນະ ແບບ ພໍເຂົາກໍຫ່າງໄປເປັນປີພຸ້ນ ຈັ່ງມາເວົ້າກັນຫັ້ນນະ ແບບເຂົາໄປເຮັດງານເສີຍຢູ່ນະ ເຮົາໂທກຽວໆ ມາເວົ້າມັນແລ້ວ ເຂົາກໍບໍ່ມາ ແບບຢ້ານຫັ້ນແຫຼະ ເຂົາກໍຢ້ານລູກເຂົາຜິດ ແຕ່ສຸດທ້າຍເຮົາກໍວ່າລົມກັນໃຫ້ມັນງ່າຍໆຫັ້ນນະ. ກໍເລີຍເຂົາຈຶ່ງຍອມມາ ແລ້ວກໍເວົ້າກັນງ່າຍ ມີແຕ່ເວົ້າກັນກັບພໍ່ແມ່ ແລ້ວກໍເຖົ້າແກ່ຄົນດຽວ ແລ້ວກໍແລ້ວ. ເພື່ອຊິຈົບນີ້ກໍແມ່ນງ່າຍເນາະ. ໂດຍ. ຊີວິດຖືວ່າແບບໂຫດອີ່ຫຼີເນາະທຸກຄົນ. ກໍຄືມາອັບເດດມື້ນີ້ກໍບໍ່ຄິດວ່າແບບຈະໄດ້ຟັງແບບເລື່ອງລາວທີ່ວ່າມັນຢູ່ໃນໃຈມາຕະຫຼອດເນາະ. ໂດຍ. ແຕ່ວ່າມື້ນີ້ເພິ່ນກໍເປີດໃຈເລົ່າໃຫ້ FC ຟັງທຸກຢ່າງ. ອັນນີ້ຄືແບບເລື່ອງຈິງ ເລື່ອງທີ່ວ່າເພິ່ນເຄີຍເຈີມາ. ກໍເຫັນຫຼາຍຄົນເວົ້າຄືກັນ ຫຼາຍຄົນທີ່ຄຸຍກັບເຮົາ ເຂົາເວົ້າວ່າ ດີທີ່ແບບເປັນຫຍັງຄືຢາກລົມເຈົ້າອະ ຄືເຈົ້າບໍ່ເຄີຍອອກມາເວົ້າເລື່ອງຄົນເກົ່າ ຫຼືບໍ່ເວົ້າພາດພິງເຖິງເຂົາ ກໍຍ້ອນແນວນີ້ແຫຼະຈຶ່ງຢາກເວົ້າ. ຖ້າເວົ້າມັນບໍ່ມີແຕ່ເລື່ອງດຽວ ມັນມີແຕ່ແນວບໍ່ດີຫັ້ນນະ ເຂົາກໍເລີຍບໍ່ຢາກເວົ້າເຖິງເຂົາ. ຖ້າເວົ້ານີ້ມັນຫຼາຍ ພັດຄັນຊິເວົ້າໃຫ້ອີ່ຫຍັງກໍເກີດແຕ່ກັບເຮົາຫັ້ນນະ ເລີຍບໍ່ຢາກເວົ້າ ຊິວ່າແບບນັ້ນ. ເວົ້າແລ້ວກໍບາງທີຄູ່ສ້າງຄູ່ສາເຈົ້າຍັງບໍ່ທັນມາບໍ່ຈັກເນາະ. ແມ່ນ. ບາງເທື່ອມາກໍໃຫ້ຊິດີອີ່ຫຼີຫຼໍ ກໍຈັກວ່າແມ່ນ. ແມ່ນ ເຮົາເຈີແບບສິ່ງທີ່ມັນແຍ່ສຸດໆນະເນາະ. ໂດຍ ແຍ່ສຸດໆໃນຊີວິດ. ໂດຍ ບາງທີມາແບບ ບາດນີ້ແມ່ນເຈີຄົນທີ່ວ່າດີສຸດໆກໍມີ. ແມ່ນ. ກໍໄດ້ແຕ່ພາວະນາ ແລ້ວກໍຄິດແບບນັ້ນເອົາເນາະ. ໂດຍ. ເຮັດແນວໃດຊະ ຊີວິດຄົນເຮົາມັນມີຫຼາຍດ້ານ. ໂອເຄເນາະທຸກຄົນເນາະ ກະເວົ້າຫຼາຍແຮງຍາວເນາະ ເລື່ອງເກົ່າມັນຫຼາຍ. ແຕ່ວ່າເລົ່າເລື່ອງທີ່ວ່າມັນໜັກສຸດກໍພໍ. ຄັນເວົ້າຕໍ່ນີ້ແຮງເປັນຊົ່ວໂມງ ແຮງບໍ່ທັນເບິດເນາະ. ທາງເຮົາກໍບໍ່ໄດ້ວ່າເອີ່ຍຊື່ເຖິງໃຜດອກເນາະ ເຮົາກໍເລົ່າໃນມຸມຂອງເຮົາ. ກໍໂອເຄເນາະທຸກຄົນເນາະ ກໍຄ່ຳມືດແລ້ວແຫຼະ ມີແຕ່ວ່າຈະໄດ້ໃຫ້ສາວໂມເມເພິ່ນເຮັດວຽກເຮັດງານຕໍ່ ມື້ໜ້າມື້ໃນກໍຈັ່ງວ່າກັນໃໝ່ເນາະ. ໂດຍ. ສູ້ໆເດີ. ໂດຍ. ເປັນຄົນແບບວ່າອັນນັ້ນແຮງ ແນວໃດກໍສູ້ຕໍ່ໄປ ເພາະວ່າຮອດຂັ້ນນີ້ແລ້ວ. ໂດຍ. ເຫັນໃຈ FC ເພິ່ນກໍຄືຊິເຫັນໃຈ ແລ້ວກໍໃຫ້ກຳລັງໃຈຄືເກົ່າຫັ້ນແຫຼະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຊິໄດ້ກ່າວຄຳວ່າສະບາຍດີ.